ໄດ້ຍິນແຕ່ຊື່ ຊື່ກໍຍັງເວົ້າບໍ່ຢາກຖືກແລ້ວ ແມ່ນແຕ່ວ່າຫັ້ນເດ້. ແຕ່ເຂົາເຈົ້າໄດ້ເຂົ້າໄປນັ່ງໃກ້ ໄດ້ຟັງທຳໄດ໋. ພວກເຮົາໄດ້ຟັງຊະບໍ? ບໍ່ ມີແຕ່ສືບກັນມາ. ຖ້າສືບຜິດມັນໄປກັນໃຫຍ່ເລີຍໄດ໋ບາດນີ້. ຫັ້ນເດ້ຊັ້ນ ຍຸກຕົ້ນໆ ຍຸກຄົນມີບຸນ ເພິ່ນເອີ້ນວ່າວິມຸດຕິຍຸກ ຍຸກແຫ່ງການຫຼຸດພົ້ນ. ຫຼຸດພົ້ນ ໄດ້ຟັງທຳແລ້ວກະເກີດສັດທາເລີຍ. ໃນເກີດສັດທາກໍຕ້ອງເຂົ້າໄປຫາ ຢາກເຂົ້ານັ່ງໃກ້ ແມ່ນກໍງ່ຽງຫູຟັງແລ້ວບາດນີ້ ແມ່ນແຕ່ວ່າ ເຫັນບໍ່ ເພິ່ນຊິເວົ້າອີ່ຫຍັງ ຈ້ອງຢູ່ຢາກຟັງ ໄຕ່ຕອງໄປ. ຟັງແລ້ວກໍມີໂຍນິໂສມະນະສິການ ຊົງໄວ້ໃນໃຈໂດຍແຍບຄາຍ ເອົາໄປຄິດອີກເດ້. ກັບມາຮອດເຮືອນ ເອີ ເນາະ ຂໍ້ນີ້ຈັ່ງຊີ້ ບົດສູດນີ້ ມັນຊິກ້ອງຢູ່ໃນຫູຂອງເຮົາ ແລ້ວກໍຊິໃຄ່ຄວນຢູ່ຕະຫຼອດການ ເຂົ້າໃຈບໍ່? ໃນເມື່ອໃຄ່ຄວນແລ້ວບາດນີ້ ມັນກໍຊິເກີດສະຕິ ເກີດປັນຍາ ເກີດຄວາມຮູ້ແຈ້ງຂຶ້ນ ໃນສິ່ງທີ່ເຮົາໄດ້ຍິນໄດ້ຟັງມາຫັ້ນນະ ໃນສິ່ງທີ່ເພິ່ນກ່າວມາ ເຂົ້າໃຈບໍ່? ເລີ່ມເຂົ້າໃຈ ເຫັນບໍ່? ໃນເຂົ້າໃຈເກີດສັດທາ ແລ້ວກໍຢາກປະຕິບັດຕາມບາດນີ້. ເຫັນບໍ່? ຄືເພິ່ນເວົ້າເລື່ອງຫຍັງ ເລື່ອງສະມາທິເຮັດຈັ່ງຊີ້ ມັນກໍຢາກເຮັດຕາມໄດ້ບາດນີ້ ເຂົ້າໃຈບໍ່? ມັນມີສັດທາພໍແລ້ວເດ້ ເຂົ້າໃຈບໍ່? ມັນກໍເຮັດຕາມ ມັນກໍໄດ້ເຖິງຄວາມສະຫງົບ ມັນກໍນຳເຂົ້າໄປເອງ. ມັນຊິເປັນຈັ່ງຊີ້ ນັ້ນຄືຍຸກຄົນມີບຸນ ຍຸກແຫ່ງການຫຼຸດພົ້ນ. ນັກບວດທັງຫຼາຍນີ້ ເຂົາເຈົ້າເວົ້າແຕ່ເລື່ອງຊິພົ້ນທຸກ. ດຳໄຮ່ດຳນາກໍຍັງເວົ້າເລື່ອງການຈະເລີນອານາປານະສະຕິ. ເຈົ້າເບິ່ງແນວໃດ ຈະເລີນອານາປານະສະຕິ ຈະເລີນມະຫາສະຕິປະຖານຂໍ້ໃດ ເຈົ້າເຮັດແນວໃດ? ໂອ້ ລາງຄົນວ່າ ຂ້ອຍນີ້ ຂ້ອຍຖະໜັດແບບເບິ່ງກາຍນີ້ ມັນເຫັນງ່າຍ ເຂົາເຈົ້າວ່າ ເວລາກາຍເຄື່ອນ ກາຍໄຫວ ຄູ່ຢຽດ ກົ້ມເງີຍ ມັນເຫັນ ນີ້ ເຫັນບໍ່? ໂອ້ ຂ້ອຍພັດບໍ່ຖະໜັດເດ້ ຂ້ອຍຖະໜັດເບິ່ງເວທະນາເວີຍ. ເວລາອາຫານຈະເຂົ້າ ມັນເປັນຈັ່ງໃດ? ເວລາຢາກຫາຍ ມັນພັດເປັນຈັ່ງໃດ ລົມຫາຍໃຈ? ໝໍພວກນີ້ພັດຖະໜັດທາງນີ້. ມັນເຈັບ ມັນປວດ ມັນຫັ້ນມັນນີ້ ເບິ່ງ ເພາະວ່າເພິ່ນບອກໄວ້ຊັດວ່າ ເວທະນາບໍ່ແມ່ນຕົວຕົນ. ເອີ ມັນບໍ່ແມ່ນຈັ່ງໃດວະ ບາດມັນກໍຊິເບິ່ງ ໃນເມື່ອມັນເບິ່ງ ມັນເຮັດໃຫ້ມາກ ຈະເລີນໃຫ້ມາກ ມັນຊິເຫັນ ເຂົ້າໃຈບໍ່? ບາດນີ້ ມັນຈັ່ງຊິເຊື່ອ ຈັ່ງຊິຊາບຊຶ້ງໃນພະທຳຄຳສອນນະ. ອັນຊ້ຳເວົ້າເອົານີ້ເຊີນໂລດ ມັນບໍ່ໄດ້ຊາບຊຶ້ງໃດ. ລາງເທື່ອກໍເວົ້າດ້ວຍກິເລດໂຊອີກໄດ໋ ບາດມັນກໍເປັນ ເຂົ້າໃຈບໍ່? ມັນເປັນຈັ່ງຊັ້ນ ເຂົ້າໃຈບໍ່? ມັນຕ້ອງນ້ອມຈິດແທ້ໆ ເຂົ້າໄປອີ່ຫຼີ ເຂົ້າໃຈບໍ່? ມັນຈຶ່ງຊິເຂົ້າໄປເຖິງຈຸດນັ້ນທີ່ເພິ່ນກ່າວຫັ້ນນະ. ເຮົາວ່າເບິ່ງເວທະນາ ໂອ້ ເວທະນາບໍ່ແມ່ນຕົວຕົນ ສັນຍາບໍ່ແມ່ນຕົວຕົນ ເວທະນາບໍ່ທ່ຽງ. ມັນບໍ່ທ່ຽງຈັ່ງໃດ? ແນ່ ມັນເກີດຂຶ້ນ ແນ່ ພັດເຊົາແລ້ວເວີຍ ມັນເຊົາເອງ ບໍ່ໄດ້ເຮັດອີ່ສັງ ເຮົາກໍເກີດຂຶ້ນໃໝ່ ມັນກໍຊິເຫັນຄວາມເກີດຄວາມດັບບາດນີ້ ເຫັນບໍ່? ບາງພວກກໍ ໂອ້ ຂ້ອຍພັດຖະໜັດເບິ່ງຈິດເວີຍ ແນ່ ຈິດຕານຸປັດສະນາ ເບິ່ງ ດຽວມັນກໍຄິດເລື່ອງນັ້ນ ດຽວມັນກໍຄິດເລື່ອງນີ້ ດຽວມັນຄິດຢູ່ເບິດມື້ເບິດເວັນ. ອ້າວ ມັນຄິດ ມັນກໍເປັນເອງ ເຮົາບໍ່ໄດ້ຕັ້ງຄິດ ເຫັນບໍ່? ມັນກໍໄດ້ ໂອ້ ບາງພວກກໍ ຂ້ອຍນີ້ຖະໜັດເບິ່ງທຳເວີຍ ທຳແນວໃດ? ເບິ່ງນິວອນຕ່າງໆ ມັນເກີດຂຶ້ນຫັ້ນນະ ເຂົ້າໃຈບໍ່? ບາງພວກກໍເກີດກາມະສັນທະ ເກີດຄວາມພໍໃຈໃນອາລົມຕ່າງໆ ເລື່ອນລອຍຢູ່ຫັ້ນນະ ເຫັນມັນນະ. ບາງພວກກໍພະຍາບາດ ເຫັນແຕ່ຄວາມອາຄາດພະຍາບາດຂອງຈິດຕົວເອງຫັ້ນນະ ຈັກແຕ່ຊິໃດແຫຼະ ມັນກໍສັນຍາມັນກໍດຶງເຂົ້າມາຫັ້ນນະ ມັນກໍເຫັນໂຜ່ຂຶ້ນມາຢູ່ສະເພາະໜ້າ. ບາງພວກກໍເຫັນຄວາມຟຸ້ງສ້ານຂອງຈິດ ບໍ່ພໍໃຈ ຢູ່ຜູ້ດຽວກໍບໍ່ພໍໃຈໄດ້ ດຽວນີ້ນັ່ງຢູ່ຊື່ໆກໍໄດ້ ນັ້ນ ມັນກໍເຫັນ ມັນເປັນເອງຂອງມັນ ເຫັນບໍ່? ບາງພວກກໍບໍ່ໄດ້ຫຍັງ ໂງ່ພ້ອມ ມີແຕ່ເຫງົານອນ ບາດນີ້ນັ່ງຟັງພະເທດກໍຊິຫຼັບນີ້ ໄຫວ້ພະອະລະຫັງຊິມ່ວນລົງເລີຍເດ້ບາດນີ້ ບາດໃຫ້ນອນພັດບໍ່ນອນເດ້ບາດນີ້. ນັ້ນ ເຫັນບໍ່? ໃຫ້ມັນເຫັນ. ບາງພວກກໍເຫັນວິຈິກິດສາ ເຫັນຄວາມສົງໄສ ສົງໄສໃຫ້ບາບມັນມີຢູ່ບໍ່ວະ? ຊາດໜ້າມັນມີຢູ່ບໍ່ວະ? ຕາຍມັນຊິໄດ້ເກີດ ໂງ່ເຂົ້າໄປອີກ ພວກນີ້ກໍໄດ້ບາດນີ້ ໃຫ້ມັນເຫັນຈັ່ງຊີ້. ນັ້ນຄືຍຸກເບ່ງບານຂອງພຸດທະສາສະໜາເຮົາຊຸມື້ນີ້ເປັນຈັ່ງໃດ? ຈັ່ງແມ່ນກຳແມ່ນເວນອີ່ຫຍັງ ເພິ່ນວ່າ ໄປວັດເບິ່ງໃຫ້ຂ້ານ້ອຍແດ່ ເພິ່ນວ່າ ຍັງຄູ່ໄປຫາໝໍ ຫາໝໍສອດສ່ອງເບິ່ງໄດ້ບາດນີ້ ສາລະພັດເລີຍ. ເຫັນພະຊິເວົ້າທີ່ແປກໆນີ້ກໍຈ້ອງໃສ່ແຫຼະ ເພິ່ນຈະວ່າໄມ້ໂກດມັນຖືກຕາກະຮອກ ພະກອກລອກແກກໆ ໄປຖືກໃຈແມ່ອອກໃສ່ໄດ້ບາດນີ້. ມັນພັດເປັນແນວນັ້ນ ສ່ວນຫຼາຍມັນເປັນຈັ່ງຊີ້. ອາຈານກໍເລີຍວ່າ ເອີຍເນາະ ມັນຄວນຈະມາເວົ້າຊີ້ແຈງສູ່ກັນຟັງ ໃຫ້ເຂົ້າໃຈຫັ້ນນະ ເຂົ້າໃຈບໍ່? ນັ້ນແຫຼະ ຍຸກເຂົາເຈົ້າ ເຂົ້າໃຈບໍ່? ຍຸກເຮົານີ້ບໍ່ໄດ້ສົນ. ສົນຢູ່ບໍ່? ເຈົ້າເບິ່ງລົມຫັນໃຈແບບໃດ? ບໍ່ໄດ້ສົນ. ພຸ້ນ ຫ່ວງຫັ້ນຫ່ວງນີ້ ມະນຶງມະເນີດໄປເລີຍບາດນີ້ ຈັກເຈົ້າທີ່ເອງຊິຕາຍມື້ໃດຍັງບໍ່ໄດ້ຮູ້ເລີຍເດ້ບາດນີ້. ບາງພວກກໍເພີນໃນການຫາຊັບບາດ ສະແຫວງຫາໄດ້ ວ່າແຕ່ມັນໄດ້ມາ ມັນຊິເປັນຈັ່ງໃດກໍເອົາ. ເຂົ້າໃຈບໍ່? ເຫັນບໍ່? ດີບໍ່ດີບໍ່ໄດ້ໃຊ້ຊັບຫາມານະ ຕາຍຖິ້ມຊື່ໆ ຊັບຫັ້ນນະ ເຂົ້າໃຈບໍ່? ຫາມາດ້ວຍຄວາມລຳບາກທຸກຍາກແລ້ວ ທຸກກະດົກກະເດຍ. ອາຈານຈຶ່ງວ່າ ຄັນມັນທຸກແລ້ວພວກເຈົ້າຊິຫາເຮັດຫຍັງ? ແນວໃດມັນຊິສະບາຍແລ້ວພວກເຈົ້າຢູ່? ເຂົ້າໃຈບໍ່? ຄືຕັ້ງຈິດໄວ້ຊອບຫັ້ນນະ ທຸກຍາກຮ້າຍບໍ່ເຂີນຂາດ ທຸກຍາກຮ້າຍເຂີນຂາດສິນ ເຂີນຂາດໄດ້ງ່າຍ ບໍ່ຫັນລື່ນສິນທຳພໍ່ແມ່ເຮົາສອນໄວ້ ບໍ່ຫັນໄລ່ລະຖິ້ມຄອງທຳຮີດເກົ່າຂອງພະພຸດທະເຈົ້າເຮົາໄດ້ສັ່ງສອນ ແມ່ນແຕ່ຖ້ວມແລ້ງ ຂາດແລ້ງແວ່ງບໍ່ສົມບູນ ປະເພນີທຳບຸນພໍ່ແມ່ເຮົາບໍ່ພາຖິ້ມ ເອົາຄວາມດີເປັນຫຼີມ ສະຫຼັກໃຈໄວ້ຄົງທີ່ ສາມັກຄີຍຶດໄວ້ບໍ່ໄລ່ຖິ້ມຮີດຄອງ. ມັນມີຫຼີມສະຫຼັກໃຈນະ ຄືທຳມະນະ ມັນຊິທຸກປານໃດກໍຊ່າງຫັ້ນນະ ມັນບໍ່ກົ້ມຫົວໃຫ້ກິເລດ ເຂົ້າໃຈບໍ່? ໃຫ້ມັນເປັນຊັ້ນ. ນີ້ຖ້າເຮົາເຂົ້າໃຈ ຈັ່ງວ່າມາຍຸກຊຸມື້ນີ້ມັນໄປກັນໃຫຍ່ແລ້ວ ມັນບໍ່ແມ່ນວິມຸດຕິຍຸກ ແຕ່ມັນກໍວິມຸດນ້ອຍຢູ່ດອກ ອ່ອງມອງແອງແມງມາແລ້ວເດ້ນີ້ ມາຟັງເທດນີ້ນະ ມັນກໍຫຼຸດພົ້ນມາຊົ່ວຄາວນີ້ນະ ຈັກໜ້ອຍກໍຫຼຸດ ຈັກໜ້ອຍກໍຍ້ອຍໄປຄືນອີກແລ້ວ ແມ່ນແຕ່ວ່າ ລາງຄົນກໍຫຼຸດອ່ອງມອງໄປຢູ່ວັດ ຂ້ອຍຜູ້ກໍມີເດ້ ຫຼຸດພົ້ນ ເພິ່ນນະ ຫຼຸດພົ້ນຈາກເຮືອນເພິ່ນຫັ້ນແລ້ວ ໄປໄດ້ສອງຄືນກໍເມືອແລ້ວບາດນີ້ ມັນດຶງຄືນແລ້ວບາດນີ້ ເຫັນບໍ່? ອັນນັ້ນຄືຍຸກຕົ້ນໆ ເພິ່ນວ່າວິມຸດຕິຍຸກ ຍຸກແຫ່ງຄົນມີບຸນ ໄດ້ເກີດຮ່ວມສະໄໝ ໄດ້ຟັງທຳຈາກປາກຂອງພະພຸດທະເຈົ້າຈິງໆ ແຕ່ພວກເຮົານີ້ໄດ້ຟັງທຳຈາກປາກຢູ່ບໍ່? ເຊີນອີກ ປານນັ້ນວ່າຈາກພະໂອດພຸ້ນເດ້ ເພິ່ນໄປຮູ້ມາແຕ່ໃສ ບໍ່ໄດ້ເຫັນຊ້ຳຫັ້ນນະ ກໍເວົ້າຕໍ່ກັນມາຫັ້ນນະ ເຂົ້າໃຈບໍ່? ອັນນັ້ນຄືຍຸກຕົ້ນໆ ຄົນແທບຈະວ່າບໍ່ໄດ້ທຳຄວາມພຽນພໍປານໃດ ບໍ່ໄດ້ນັ່ງສະມາທິພໍໜັກໜ່ວງອີ່ຫຍັງຊ້ຳ ໄດ້ຟັງຊື່ໆຫັ້ນນະ ມັນເຂົ້າເຖິງເລີຍຫັ້ນນະ ຄືປັນຍາຂອງເຈົ້າເບັ່ງບານແລ້ວ ຄັນແມ່ນນ້ຳກໍມັນເຕັມໄຫແລ້ວນະນີ້ ຕົກໃສ່ໜ້ອຍໜຶ່ງກໍລົ້ນໂລດດຽວນີ້ນະ ເຂົ້າໃຈບໍ່? ຍຸກພວກເຮົາເດ້ຊະ ນ້ຳພຸ້ນ ຢູ່ກົ້ນພຸ້ນ ພໍປຽກກົ້ນມັນນີ້ ແນວໄປຕັກ ພັດເອົາກະຕ່າຫ້າງໄປຕັກນ້ຳມາບາດນີ້ ຟັງເຂົ້າຫູຊ້າຍອອກຫູຂວາບາດນີ້ ມັນຮອດບໍ່ຢູ່ ມັນຊິເຕັມຈັກເທື່ອລະບາດນີ້ ນີ້ເຫັນບໍ່? ມັນກໍໄກວ່າແມ່ນຫຍັງເລີຍຫັ້ນ ເຫັນ ຈັ່ງວ່າບຸນເຮົາບໍ່ຫຼາຍ ບຸນໜ້ອຍກໍຍັງດີກວ່າບໍ່ມີບຸນ. ອັນນີ້ເພິ່ນເອີ້ນວ່າຍຸກຕົ້ນໆ ຍຸກວິມຸດຕິຍຸກ ຍຸກແຫ່ງການຫຼຸດພົ້ນ. ພະພິກຂຸສົງແຮ່ງບໍ່ຕ້ອງຫ່ວງເລີຍ ບວດເຂົ້າມາຂະໝັກຂະແໝງເປັນເລື່ອງການປະຕິບັດເລີຍບາດນີ້ ບໍ່ໄດ້ສົນ ວັດຖຸສິ່ງຂອງມັນບໍ່ມີ ມັນມີແຕ່ບໍລິຂານແປດແຄ່ນັ້ນແຫຼະ ທີ່ເພິ່ນຕ້ອງການ. ໄດ້ບາດ ຕື່ນມື້ເຊົ້າກໍເຂົ້າໄປບິນທະບາດ ໄດ້ອາຫານພໍສົມຄວນ ສັນກັບເຂົ້າໄປຢູ່ປ່າ ຈະເລີນສະມະນະທຳ ບໍ່ໄດ້ສົນໃສເລື່ອງຢູກຢາ ບໍ່ໄດ້ຂົນຂວາຍຫາມັນ ຍາມບໍ່ໄຂ້ກໍບໍ່ໄດ້ຂົນຂວາຍຫາຢູກຢາ ເຂົ້າໃຈ? ຖ້າມີກໍກິນ ຖ້າບໍ່ມີກໍຢູ່ໄປ ຈັ່ງຊັ້ນຫັ້ນນະ. ເພິ່ນກໍຍັງຢູ່ມາໄດ້ສືບມາຈົນຮອດເຮົາ. ບັດຍຸກເຮົານີ້ໜ້ອຍໜຶ່ງກໍໄປຫາໝໍໄດ້ຊິຕາຍ ເຂົາບໍ່ຈັກຜ່າບໍ່ຈັກ ສຸດທ້າຍມັນກໍຕາຍຄືເກົ່າຫັ້ນແຫຼະ ໝໍມັນຮັກສາຕາຍບໍ່ໄດ້ດອກ. ນັ້ນ ມັນຕາຍແລ້ວ ກິເລດມັນພັດຍັງບໍ່ທັນຕາຍ ບາດນີ້ຄົນຕາຍແລ້ວມັນກໍຍັງໄປຕໍ່ອີກ ເຂົ້າໃຈບໍ່? ບໍ່ແມ່ນວ່າບໍ່ໃຫ້ກິນ ມີກໍກິນ ບໍ່ມີນະກໍຢ່າ. ນີ້ເບິ່ງມັນນີ້ ເບິ່ງຫຍັງ? ເບິ່ງກາຍ ເບິ່ງເວທະນາ ເບິ່ງຈິດ ເບິ່ງທຳຫັ້ນນະ ຢູ່ກັບມັນຕະຫຼອດນະ ມັນເປັນຫຍັງ? ຢູ່ກັບລົມຫາຍໃຈ. ອັນນັ້ນເພິ່ນເອີ້ນວ່າຍຸກຕົ້ນໆ ຂະໝັກຂະເໝັ້ນໃນຫັ້ນ. ແຕ່ຊຸມື້ນີ້ເປັນຈັ່ງໃດ? ພະບວດມາ ມີແຕ່ສະແຫວງຫາເລີຍບາດນີ້ ໄກກັນບໍ່ລະ? ໝ່ອງໃດຊິມີໄດ້ ມີເງິນໄດ້ຫຼາຍລະໄປແລ້ວບາດນີ້ ຍ້າຍວັດຢູ່ພວກອັນນັ້ນແລ້ວບາດນີ້. ມັນ ໂອ້ຍ ໄປຢູ່ບ້ານນາການບໍ່ໄດ້ເງິນໜີດອກ ເຂົາວ່າ ເຂົາໜີໄປຢູ່ບ້ານໃໝ່ບາດນີ້ ໄປບ້ານນາຄົນຕາຍດຸໆ ພໍຢູ່ຢູ່ ເພິ່ນວ່າ ພໍໄດ້ຊອງ ເພິ່ນວ່າ ໄປບໍ່ໄດ້ຊອງ ເພາະວ່າຫຼຸບອີກເສຍເດ້ບາດນີ້ ຫຼຸບຈັ່ງໃດເຂົ້າກໍກິນຊື່ໆ ແມ່ນແຕ່ວ່າ ເຄນໃຫ້ພ້ອມ ບໍ່ຍົກເທື່ອເກົ້າເທົ່າຊິຫົວ ມັນຊິຫຼຸບຫຍັງແຫຼະບາດນີ້ ແມ່ນແຕ່ວ່າ ເຫັນບໍ່? ມັນກໍເປັນຈັ່ງຊັ້ນ. ພະກ່າວແລ້ວ ບາດນີ້ເຮັດຫຍັງກໍເພື່ອຊິສ້າງຄອນເທັນແຫຼະບາດນີ້ ມັນເປັນຈັ່ງຊີ້ກັນ ໃນສຸດມັນກໍເລີຍຫຍຸ້ງໄປເລີຍ. ອັນນັ້ນຄືຍຸກຕົ້ນໆ ຍຸກແຫ່ງການຫຼຸດພົ້ນ. ຫຼັງຈາກຫັ້ນກະເຂົ້າສູ່ຍຸກທີສອງ ຄືອາຈານວ່າ ຍຸກທີ່ພະພຸດທະເຈົ້າດັບຂັນໄປແລ້ວ ເປັນຍຸກສະມາທິຍຸກ. ຄົນນະເຂັ້ມຂຸ້ນໃນການປະຕິບັດທີ່ສຸດເລີຍ ເພາະມັນຕໍ່ເນື່ອງມາແລ້ວເດ້ເນາະ. ພະພຸດທະເຈົ້າສອນຊາບຊຶ້ງແຫຼະ ບໍ່ທັນ ພະພຸດທະເຈົ້າດັບຂັນກ່ອນ ບາດນີ້ເຂົາມາບວດໃນຊ່ວງຕໍ່ຊ່ວງ ບາດນີ້ເຂັ້ມຂຸ້ນໃນການປະຕິບັດ ຈະເລີນສະມາທິພາວະນາ. ຖ້າຫາກວ່າຈິດໃຈເຮົາສະຫງົບ ໄດ້ພົບສະມາທິນະ ມັນຊິເວົ້າເປັນສຽງດຽວກັນເລີຍ. ມັນຊິຕື່ນ ຄືຫຼວງພໍ່ວ່າ ຄືຜີບ້າໄດ້ກົບຫັ້ນແຫຼະ ໄດ້ສະມາທິໃໝ່ໆນີ້ຊິລາຍໝາກໄມ້ໄດ໋ ແມ່ອອກເອີຍ. ນີ້ເບິ່ງອີອັນເປັດນ້ອຍມັນຢູ່ທາງຫຼັງຫັ້ນ ຂັບລົດໃຫ້ຂ້ອຍ ມາຢູ່ວັດ 2 ປີແລ້ວ ມັນມາທຳອິດ ມັນກໍຄືບ້ານີ້ແຫຼະ ມັນໄດ້ ມັນນັ່ງສະມາທິ ມັນເຂົ້າໄປກຶບເຂົ້າໄປໃນຫັ້ນຫັ້ນນະ ມັນມ່ວນບາດນີ້ ມັນໃຈນະ ມັນມີແຕ່ເລື່ອງບຸນເລີຍ ເຂົ້າໃຈບໍ່? ເວົ້າຢູ່ຫັ້ນແຫຼະ ໝູ່ຈົນລຳຄານ ໜີປາເພິ່ນເບິດ. ມັນໄປໄລ່ເທດໃຫ້ເຂົາຟັງຫັ້ນເດ້ ເຂົ້າໃຈບໍ່? ຊຸມື້ມັນເທດງ່າຍ ໂທລະສັບເນາະ ໝູ່ຟັງເທດ ມັນຊິຟັງຈັ່ງບໍ່ ມັນຢາກນອນນະ ມຶງຟັງກູຢູ່ບໍ່ດຽວນີ້ ມັນເທດ ວ່າເຂົ້າຫ້ອງນ້ຳກໍເທດຢູ່ໃນຫ້ອງນ້ຳພຸ້ນ ມັນຫຼາຍກໍຍັງວ່າ ມັນໄດ້ທຳອິດນະ ມັນຊາບຊຶ້ງ ນີ້ໆ ສະມາທິມັນກໍຕື່ນຄືກັນແຫຼະ ຄັນບໍ່ຍ້ອນສິ່ງນີ້ ຂ້ອຍກໍບໍ່ມາຮອດນີ້ດອກ. ຂອງຂ້ອຍຊິບວດແຕ່ 7 ມື້ຊື່ໆ ຂ້ອຍຊິສິກໄປເປັນຜົວເຂົາພໍແຮງແຫຼະ. ບາງຄົນກໍໄປກຶບເຂົ້າຕົວນີ້ ບາງຄົນກໍມ່ວນ ບາງຄົນກໍໄລ່ເທດຜີບ້າຜູ້ດຽວ ບາດເທດໃຫ້ຮອດໝາຟັງພຸ້ນແຫຼະ. ບາດນີ້ເຫັນໝາມາກໍເມດຕາມັນ ໂອ້ຍ ເຫັນຕົ້ນໄມ້ ເຂົາໄປຟັນຢາງມັນອອກກໍອີ່ຕົນເດ້ບາດນີ້ ເຫັນບໍ່? ມັນຈິດໃຈມັນອ່ອນຫັ້ນນະ ຈິດໃຈແຂງກະດ້າງ ມັນຊິຮູ້ຮອມທຳໄດ້ຈັ່ງໃດລະບາດນີ້? ນັ້ນແຫຼະ ຍິ່ງໄດ້ເສບສະມາທິເທົ່າໃດ ແຮ່ງດູດດື່ມເລີຍບາດ ຈິດຫັ້ນນະ. ແຕ່ສະມາທິນີ້ກໍອັນຕະລາຍອີກແລ້ວບາດນີ້ ຍຸກນີ້ກໍໄດ້ ມັນຊິແຕກເປັນສອງແງ່. ພໍປະຕິບັດມາຮອດສະມາທິນີ້ ໜຶ່ງ ມັນກໍຊິໄປສູ່ອະພິນຍາ ສຸລິດສຸເດດໄດ້ບາດນີ້ ເກີດໄປລະລຶກຊາດຫົນຫຼັງ ເກີດໄປຄືນຫຼັງໄປບາດ ອ້າວ ແລ້ວບາດນີ້ຫຍຸ້ງເລີຍ ພະກໍສັບສົນເລີຍບາດນີ້. ຈັກໜ້ອຍກໍ ໂອ້ ຜູ້ນີ້ກໍເຄີຍເປັນລູກເປັນເມຍເຮົາ ຜູ້ນັ້ນກໍເຄີຍເປັນ ເອົາໄປແລ້ວ ໄປກ່ອນນາ ໄປດູແລເຂົາກ່ອນ ໄປແລ້ວບາດນີ້ ເສື່ອມບາດນີ້ ສຸດທ້າຍ ມາແບບໜຶ່ງກໍຊິໄປບອກເລກບາດນີ້ ຫັ້ນແຫຼະບາດນີ້ ໂອ້ ນັ່ງໄປກໍຊິເພັ່ງຫາເປັນໂຕລິດຈິນລິດຈິນ ກໍມາໄປແລ້ວບາດນີ້ ເບິດຫັ້ນກໍເສື່ອມ ມາແບບໜຶ່ງກໍຊິໄປເປັນໝໍດູໄດ້ບາດນີ້ ນະ ກໍໄປຫັ້ນນີ້ ມັນແຕກໄປຈັ່ງຊີ້ ເຂົ້າໃຈບໍ່? ມັນນຳໄປ ມັນບໍ່ເປັນໄປເພື່ອຄວາມຮູ້ຍິ່ງ ບໍ່ເປັນໄປເພື່ອຄວາມຮູ້ບໍ່ພ້ອມ ບໍ່ເປັນໄປເພື່ອຄວາມໄປປ່ອຍຄວາມວາງ ບໍ່ເປັນໄປພ້ອມເພື່ອນິບພານ. ເພາະມີສະມາທິ ມັນເປັນກຳລັງໃຫ້ ແຕ່ມັນຕ້ອງໄດ້ຈະເລີນວິປັດສະນາຕໍ່. ນີ້ມັນແຕກຍອດ ມັນຊິແຕກໄປຈັ່ງຊີ້ ເຂົ້າໃຈ? ເຖິງທາງຕັນເລີຍບາດນີ້ ສະມາທິຫັ້ນເດີ. ແຕ່ບໍ່ແມ່ນສະມາທິບໍ່ດີໃດ ພວກເຮົາຢ່າໄປແອນຕີ້ ພວກເຮົາມັນບໍ່ມີສະມາທິແລ້ວ ມັນຈັ່ງມົວຢູ່ຈັ່ງຊີ້ນະ ເຂົ້າໃຈບໍ່? ມີສະມາທິນີ້ມັນດີແລ້ວ ເຂົ້າໃຈບໍ່? ບາງຄົນວ່າ ໂອ້ຍ ສະມະຖະ ມັນຕິດແໜ້ນຕິດດຶກ ໃຫ້ມັນໄດ້ສາກ່ອນພວກເຈົ້າ. ຄັນມັນໄດ້ ພວກເຈົ້າໄປບວດໂລດ ຢູ່ບໍ່ໄດ້ດອກ. ອັນພໍ່ອອກ ອັນເວົ້າລາຍໝາກໄມ້ ຍ້ອນມັນບໍ່ໄດ້ຫັ້ນແຫຼະ ມັນຈຶ່ງບວດບໍ່ໄດ້ ເຂົ້າໃຈບໍ່? ເພາະມັນຊາບຊຶ້ງ ມັນຢູ່ບໍ່ໄດ້. ເຫັນບໍ່ ຜູ້ຍິງມັນກໍ ມັນບໍ່ເປັນຜູ້ຍິງ ບໍ່ເປັນຜູ້ຊາຍເດ້ ຄັນເປັນສະມາທິໄດ້ ຄືກັນເບິດເລີຍ. ເຮົາໄປຢູ່ວັດ ຢູ່ຜູ້ດຽວກໍຢູ່ ຢູ່ຫັ້ນແຫຼະ ຢູ່ນຳຍາຄູຫັ້ນແຫຼະ ເປັນໝູ່ ເຮັດອາຫານຫວານຄາວໃຫ້ ຮັບໃຊ້ຢູ່ຫັ້ນແຫຼະ. ມັນກໍຄືຊິເປັນໜີ້ພະມາຢູ່ ເພິ່ນຊິເວົ້າແລ້ວກໍໄດ້ ມັນກໍມີສ່ວນກ່ຽວກັນ ເຂົ້າໃຈບໍ່? ນີ້ ບໍ່ຕ້ອງເວົ້າຫຍັງດອກ ບໍ່ຕ້ອງເວົ້າຫຍັງມາກ. ຕົວຂ້ອຍບໍ່ໄດ້ດອກ ສິ່ງພວກນີ້ນະ. ຖ້າຜູ້ໃດມັນຊາບຊຶ້ງ ຫ້າມໄວ້ກໍບໍ່ຢູ່ ມຶງຢ່າເຊື່ອກູໄດ໋ ວ່າຊັ້ນ. ມັນເຊື່ອ ມັນເປັນອີ່ຫຼີນີ້. ເຂົ້າໃຈບໍ່? ມັນກໍຊິຢາກຫາຜູ້ເວົ້າກັບມັນຮູ້ເລື່ອງ ເຂົ້າໃຈບໍ່? ຄັນເວົ້າກັບຊຸມເຈົ້າ ຊຸມເຈົ້າກໍວ່າເຂົາລາຍໝາກໄມ້ເດ້ບາດນີ້. ມັນບໍ່ເຄີຍເປັນນີ້ແລ້ວ ຢູ່ປົກກະຕິມັນບໍ່ໄດ້ເວົ້າແນວນີ້ ແມ່ນແຕ່ວ່າມາມື້ນີ້ມັນພັດເວົ້າອີ່ຫຍັງ ເວົ້າແຕ່ເລື່ອງທຳມະນີ້ ເຫັນບໍ່? ມັນກໍຕ້ອງຫາໝູ່ມັນ ແນວນຳເຊື້ອ ສັກກຸນາຮ້ອງຫາໝູ່ ໄປທາງໃດກໍຮ້ອງຮຽກເອີ້ນຫາເຊື້ອຊຽນໂຕ ແມ່ນແຕ່ວ່າ ຄືພວກຂີ້ເຫຼົ້າເລີຍ ໝໍສ່ຽວ ເພິ່ນວ່າ ຈັກເພິ່ນໄປແຫກຂັ້ນຕອນໃດ ແມ່ນແຕ່ວ່າ ນີ້ ອັນນີ້ຄືກັນ ພວກທຳມະມັນກໍຂາດເຂົ້າໄປ ອຸ້ຍ ລາວມີບຸນເດ້ ຜູ້ນຳເວົ້າກັນໄປຖືກໃຈມັນໂລດໄດ໋ບາດນີ້ ເຫັນບໍ່? ມັນຊິດູດກັນ ເຂົ້າໃຈບໍ່? ນີ້ແຫຼະ ມາຮອດຍຸກສະມາທິນີ້ ມັນກໍເປັນຈັ່ງຊີ້ ມັນຊິແຕກໄປສອງແງ່ ອັນຕະລາຍອີກຄືກັນ ເຂົ້າໃຈບໍ່? ໃນເມື່ອໃດສະມາທິຈິດໃຈຜ່ອງໃສບາດນີ້ ເກີດຊານ ເກີດຍານ ເຂົ້າໃຈບໍ່? ລາງພວກກໍຊິເປັນໄປເພື່ອຄວາມຮູ້ແຈ້ງຮູ້ຍິ່ງ ເຂົາຈະຊິເດັ່ງລົງໄປເບິ່ງລັກສະນະຂອງກາຍ ຂອງເວທະນາ ຂອງຈິດ ຂອງທຳ. ສິ່ງພວກນີ້ມັນເປັນທຳມະຊາດລ້ວນໆຫັ້ນນະ ມັນບໍ່ແມ່ນບຸກຄົນຕົວຕົນເຮົາເຂົາແລ້ວ ມັນເປັນກົດ ເປັນທຳມະຊາດຫັ້ນນະ ມັນເກີດຂຶ້ນ ມັນຕັ້ງຢູ່ ດັບໄປ. ເອ ພະພຸດທະເຈົ້າວ່າ ຍັງກິນຈິ ສະມຸດທະຍັງ ທຳມັງ ສັບພັນຕັງ ນິໂຣທະທຳມັນຕິ. ທຳທັງຫຼາຍຫັ້ນນະ ມີຄວາມເກີດຂຶ້ນເປັນທຳມະດາ, ທຳທັງຫຼາຍເຫຼົ່ານັ້ນກໍມີຄວາມດັບໄປເປັນທຳມະດາ. ບໍ່ຕ້ອງດັບ ບໍ່ຕ້ອງເຮັດຫຍັງ ມັນດັບເອງ. ພຽງແຕ່ເບິ່ງຊື່ໆ ຮູ້ຊື່ໆ ຈົບ. ແຕ່ພວກເຮົາມັນຊິຊື່ບໍ່ບາດ? ໂພດຂຶ້ນມາ ໂອ້ ມ່ວນພໍໃຈ ພັດວ່າ ອ້າວ ພັດແລ່ນເຂົ້າໄປເປັນເຈົ້າຂອງຄວາມພໍໃຈບາດ. ມັນຫາຍໄປ ພັດບໍ່ພໍໃຈ ພັດບໍ່ພໍໃຈອີກ ແລ້ວໄປເປັນເຈົ້າຂອງມັນທັງເບິດເລີຍ ທັງບວກແລ້ວກໍທັງລົບເລີຍ ກໍທຸກເຜົາຫົວຢູ່ຫັ້ນແຫຼະບາດນີ້. ເຂົ້າໃຈບໍ່? ແມ້ແຕ່ແນວຄິດ ເພິ່ນພໍໃຈ ເພິ່ນກໍອິນຢູ່ຫັ້ນເບິດມື້ເບິດຄືນບາດນີ້. ບາດມັນຫາຍໄປ ຂອງມັນບໍ່ໄດ້ທ່ຽງເນາະ ທຸກຂຶ້ນມາອີກລະບາດນີ້. ນີ້ມັນກໍເປັນຈັ່ງຊີ້ ເຫັນບໍ່? ມັນບໍ່ຮູ້ເລີຍ ເຂົ້າໃຈບໍ່? ນັ້ນໆ ເຫັນບໍ່? ນີ້ມາຮອດສະມາທິຍຸກ. ແຕ່ວ່າທີ່ແນ່ໆ ຖ້າຄົນມີສະມາທິ ເບິ່ງກໍໄດ້ ມັນຊິຜ່ອງໃສ ມັນຊິບໍ່ເສົ້າໝອງໄດ໋ ເຂົ້າໃຈບໍ່? ເຖິງຊິຄົນດຳຂີ້ຫຼີ່ຢູ່ ມັນກໍໃສ ເຂົ້າໃຈບໍ່? ເພາະວ່າຈິດໃຈພຸ້ນນະ ມັນໃສຢູ່ທາງໃນພຸ້ນ ມັນຜ່ານບຸກຄະລິກະພາບທາງກາຍ ມັນສື່ອອກມາ ເຂົ້າໃຈບໍ່? ມັນຊິຜ່ອງໃສ. ບໍ່ໄດ້ໃຊ້ໂຟມ ຂ້ອຍບໍ່ໄດ້ເຄີຍໄດ້ໃຊ້ອີ່ຫຍັງທາໜ້າຂ້ອຍໄດ້ ແຕ່ເກີດມາຊ້ຳ ເຂົ້າໃຈບໍ່? ມັນກໍໃສຂອງມັນເອງ. ທີນີ້ ພໍມາຮອດສະມາທິ ພິກສຸກໍເຂັ້ມຂຸ້ນໃນການປະຕິບັດ. ພໍເຂົ້າບ້ານ ໂຍມກໍເກີດສັດທາ ເກີດຄວາມເຫຼື້ອມໃສ. ເພິ່ນບໍ່ໄດ້ເວົ້າດອກ ເພິ່ນສຳລວມ. ຍິ່ງສຳລວມເທົ່າໃດ ແຮ່ງກະໜ້າເກງຂາມ ຍິ່ງເຫຼື້ອມໃສ ເຂົ້າໃຈບໍ່? ໂຍມກໍເລີຍ ໂອ້ຍເນາະ ຢາກຖາມ ຢາກໄຖ່ ຢາກເຂົ້ານັ່ງໃກ້ ຢາກເສວະນາ ຢາກເວົ້ານຳ ເປັນຕາໄດ້ບຸນຫັ້ນນະ. ມີຫຍັງກໍຢາກໃຫ້ເພິ່ນຈັນເດ້ ຢາກທຳບຸນນຳເພິ່ນເດ້ ຫັ້ນເດ້ ເຫັນບໍ່? ເຫັນບໍ່? ກໍຈັ່ງວ່າມາບິນທະບາດໃນບ້ານ ບິນທະບາດໃນບ້ານວ່າເຮັດຈັ່ງໃດບາດນີ້ ເຮົາຢາກທຳປະໂຫຍດກັບເພິ່ນຫັ້ນນະ. ເອີ ຢ້ານເພິ່ນເມື່ອຍເດ້ ເພິ່ນເດີນໄກ ແທ້ເພິ່ນກໍບໍ່ໄດ້ສົນຂອງເພິ່ນດອກຫັ້ນນະ. ເພິ່ນພໍໃຈໃນບໍລິຂານຂອງເພິ່ນຢູ່ແລ້ວຫັ້ນນະ. ໂຍມກໍເລີຍປຸກກະຕ໊ອບໄວ້ ກະຕ໊ອບໄວ້ແຄມບ້ານ ໃນກາງບ້ານ ທາງຜ່ານ ທາງແຕ່ກີ້ມັນບໍ່ໄດ້ກວ້າງແນວນີ້ ມັນບໍ່ມີລົດລາງ ຍານພາຫະນະເນາະ ມີແຕ່ຄົນຍ່າງໄປເດ້. ປຸກໄວ້ແລ້ວກໍ ນິມົນນັ່ງສັນກ່ອນ ເປັນຫຍັງຂ້ານ້ອຍ ຢ້ານຈົວນ້ອຍນະເມື່ອຍ ຂ້ານ້ອຍ. ສັນແລ້ວຈັ່ງຄ່ອຍອອກເມືອ. ແມ່ຄູກໍຫຼຽວເບິ່ງໜ້າ ກໍສັນກໍສັນເນາະ ຢາກໃຫ້ເຂົາເຈົ້າໄດ້ບຸນຫັ້ນແຫຼະ ຍ້ອນເພິ່ນມີຄວາມເມດຕາ ກໍເລີຍນັ່ງສັນ. ໂຍມກໍຖາມນຳ ຖາມນັ້ນຖາມນີ້ຫັ້ນແຫຼະ ເພາະເຂົາເຈົ້າມີບັນຫາຄາໃຈ ເຂົາເຈົ້າຄວາມທຸກຕ່າງໆຫັ້ນນະ ມັນເກີດຈາກເຫດອັນໃດຫັ້ນນະ ພະເພິ່ນກໍເລີຍເວົ້າໃຫ້ຟັງເລັກນ້ອຍ. ປ້າ ບາດນອນມັນກໍຍັງຊາບຊຶ້ງຢູ່ຫັ້ນນະ. ຫຼາຍມື້ຕໍ່ຫຼາຍເວັນກໍເລີຍມົນເພິ່ນ ນອນຈັກຄືນກ່ອນ ເປັນຫຍັງຂ້ານ້ອຍ ຂ້ານ້ອຍກໍຢາກຟັງທຳເດ້ ໂຜດຂ້ານ້ອຍແດ່. ຍາຄູກໍຫຼຽວເບິ່ງໜ້າກັນ ກະຕ໊ອບພັດບໍ່ຄູ່ກັນບາດນີ້. ສົມມຸດຍາຄູຫ້າ ກະຕ໊ອບພັດມີສາມ. ປົກກະຕິນີ້ພະເພິ່ນນອນຮ່ວມກັນບໍ່ໄດ້ເດ້ ບໍ່ເກີນສາມຄືນ. ຂ້ານ້ອຍຊິເຮັດໃຫ້ຕື່ມເດີຂ້ານ້ອຍ. ເຂົາເຈົ້າກໍເບິດບ້ານ ຊິຍາກຫຍັງ ໄມ້ບໍ່ໄດ້ອຶດເນາະ ໄປເຮັດມຸງຫຍ້າຂຶ້ນ ກໍເປັນຕາຢູ່ແຫຼະ ແອ້ມຝາໃບຕອງຫັ້ນເດ້ ປູຜາກໄມ້ໄຜ່ ມັນລະເຢັນກະດອກ ມັນລະຢູ່ແລ້ວ ໄດ້ຄືນໜຶ່ງ ກໍມື້ເຊົ້າກໍບໍ່ຕ້ອງບິນທະບາດເດີ ຂ້ານ້ອຍຊິເອົາມາຖວາຍໃຫ້. ເພິ່ນເອີ້ນວ່າເປັນສັງຄະທານ ເອົາມາຖວາຍໃຫ້ສົງ. ກໍສັນ ສັນແລ້ວກໍຟັງທຳ ພໍສົມຄວນກໍກັບ. ຫຼາຍມື້ຕໍ່ຫຼາຍເວັນ ໂອ້ຍ ຢູ່ພີ້ເລີຍ ຊະເປັນຫຍັງຂ້ານ້ອຍ ຝົນຕົກຟ້າລົມ ມັນກໍຍາກແທ້ໆ ທ່ຽວນີ້ນະ. ຂ້ານ້ອຍຊິແທກຂີ້ດິນໃຫ້ດອກ ວັດຫັ້ນເດ້ ເກີດເປັນວັດ ວັດແປວ່າແທກຫັ້ນເດ້ ເຂົາເຈົ້າວ່າແທກຂີ້ດິນໃຫ້ນີ້ ຈັບອັນເຊືອກເນັ່ງໄປ ໄປໃສ່ຕົ້ນໄມ້ຕົ້ນນັ້ນຕົ້ນນີ້ກໍວ່າກັນໄປຫັ້ນນະ ແລ້ວກໍເຮັດຮົ້ວເຮັດຮາວ ເພິ່ນເອີ້ນວ່າຕ້າຍຫັ້ນເດ້ ເຂົາເຈົ້າວ່າ ນີ້ວັດຈັ່ງໄດ້ເຂົ້າບ້ານໄດ້ບາດ. ແຕ່ກີ້ວັດມັນຢູ່ປ່າ ຟັງຊື່ມັນຕິແຫຼະ ເຊຕະວະນາລາມ ສວນຂອງນາຍເຊດ ເຂົ້າໃຈ ນາຍເຊດ ລາວໄດ້ຊື່ມັນ ເພາະວ່າອະນາຖະບິນດິກາເສດຖີນີ້ໄປຊື້ສວນນາຍເຊດ ນາຍເຊດນະບໍ່ຢາກຂາຍ ເວົ້າແບບກວນ ຄັນມີປັນຍາເອົາເງິນມາຢາຍໃສ່ ເງິນຮອດໃສກໍເອົາຮອດຫັ້ນແຫຼະ. ຫ້ວຍ ລາວເປັນເສດຖີເນາະ ອະນາຖະບິນດິກາເສດຖີ ເອົາເງິນມາປູເບິດເລີຍບາດນີ້ ເງິນພັດເບິດ ບາດຍັງເຫຼືອແຕ່ໝ່ອງນ້ອຍໆ ທາງອອກ ຄັນຊຸມປະຕູ. ໂອ້ຍ ຍາຍເສດກໍຍອມແຫຼະ ຢາກໄດ້ ຂ້ອຍກໍຢາກເອົາ ຢາກໄດ້ບຸນນຳຫັ້ນນະ. ເພິ່ນກໍເລີຍ ເອົ້າ ໃຫ້ບຸນເຈົ້າ ໃຫ້ແສງ ຕັ້ງຊື່ເຈົ້າສັກໃສ່ໃນຫັ້ນນັ້ນແຫຼະ ເຫັນບໍ່? ເຊຕະວັນຫັ້ນນະ ວະນາລາມ ວະນະ ວະນາກໍແປວ່າປ່າ ອາຣາມກໍແປວ່າສວນປ່າ ເຂົ້າໃຈບໍ່? ຫັ້ນເດ້ ມັນຢູ່ປ່າເບິດ. ເຫັນບໍ່ ຊຸມື້ນີ້ວັດຢູ່ໃນເມືອງສະຫວັນ ໄຊຍະພູມວະນາລາມຫັ້ນເດ້ ນີ້ ອາຣາມມັນຍັງຄົງໄວ້ຢູ່ນັ້ນ ອາຣາມເປັນສວນປ່າ ມັນຊິປ່າ ຊິບໍ່ຢູ່ໃນກາງເມືອງພຸ້ນ ຊື່ມັນບໍ່ປ່ຽນເດ້ ຊື່ນະ ເຂົ້າໃຈບໍ່? ຫັ້ນແຫຼະ ໃນວັດກໍເລີຍເຂົ້າບ້ານບາດນີ້ ຍຸກນີ້ແຫຼະ ຍຸກສະມາທິຍຸກນີ້ ເຂົ້າໃຈ ພະເຈົ້າ ແຕ່ກ່ອນຫັ້ນຢູ່ປ່າ ຫຼັງຈາກພະເຈົ້າດັບຂັນແລ້ວກະວັດເຂົ້າບ້ານບາດ ເຂົ້າໃຈບໍ່? ມາຈາກນີ້. ຫຼັງຈາກວັດເຂົ້າບ້ານແລ້ວເກີດຫຍັງຂຶ້ນບາດນີ້? ສະມາທິເຈົ້າຊິໄດ້ຢູ່ບໍ່? ກໍມີແຕ່ສະມາປິຫັ້ນແຫຼະບາດນີ້ເນາະ. ແຕ່ກີ້ກໍຍັງພໍໄດ້ຢູ່ ແຕ່ກໍບໍ່ເຕັມຮ້ອຍແລ້ວ ມັນມີສຽງລົບກວນ. ສະມາທິນີ້ ສຽງນີ້ຊິເປັນໄອ້ສິ່ງຂັດຂວາງສະມາທິທີ່ສຸດເດ້. ສຽງຄົນນີ້ແຫຼະໂຕແສບ ສຽງອື່ນບໍ່ກວນເດ້. ສຽງນົກ ສຽງຫຍັງບໍ່ໄດ້ກວນ ສຽງຄົນເວົ້າກັນນີ້ແຊບເຂົ້າໄປໂລດ ໃນສະມາທິແຊກເຂົ້າໄປໂລດ. ມັນເປັນສ້ຽນເປັນໜາມທີ່ສຸດເລີຍ ຕໍ່ປະຖົມມະຊານ ຕໍ່ສະມາທິເບື້ອງຕົ້ນ ສຽງນີ້ນະ. ເພາະສະນັ້ນ ເວລາເຮົາໄປປະຕິບັດ ເຮົາຈະໄປໃຊ້ສຽງ ແມ້ແຕ່ຍ່າງສຳລວມ ການຊິລຸກ ຊິຍ່າງໄປກໍຊິເວົ້າກໍຊິຄ່ອຍໆ ແຕ່ຂະໜາດເຮົາຊິ ຜູ້ເຂົາເຈົ້າມີສະມາທິ ເຂົາເຈົ້າໄດ້ຍິນເບິດ ບັກແຮງພຸ້ນ. ແຕ່ຖ້າເຂົາມີຈິດລະອຽດເຂົ້າໄປກວ່າຫັ້ນ ຄິດຊື່ໆ ເຂົາເຈົ້າຍັງໄດ້ຍິນ ມັນຊິນັບຫຍັງອັນນີ້ ເຂົາເຈົ້າແຮງກັນ ແຮງກັນໃນເຂົ້າໄປບາດນີ້ ໄດ້ມາຮອດ ຍົກວັດເຂົ້າບ້ານ ສະມາທິເສື່ອມ. ຄັນມັນຄືຊຸມື້ນີ້ແຮງເນາະ ແຮງກໍເປັນແຕ່ເສື່ອມໄວ ເຂົາເຈົ້າເປີດເພງດືໆ ດືດຶມ ດືໆ ດືດຶມ ຕີກັນແຮງກໍເສື່ອມຄັກເນາະ. ບາດມັນອີຫຍັງ ບາດເຮົາໂທລະສັບພຸ້ນນະ ນັ່ງສະມາທິຢູ່ຊື່ໆ ບັດວ່າຕິງຂຶ້ນມາແລ້ວ ບັດວ່າໂທຫາແດ່ເດີ ບັດວ່າ ທາງນັ້ນກໍຮ້ອງເພງຕອບກັນ ບັດປາຜົວສະບໍສາລະພັດ ຍ່ອງເຕັ້ນກັນ ມັນກໍເບິດສະມາທິ ມັນຊິມາແຕ່ໃສແລ້ວ. ຊຸມື້ນີ້ແຮງກໍຍຸກໂລກອັນ ໄອ້ອອນລາຍຊ້ຳ ຊຸມື້ນີ້ແຮງກະໄນເລີຍ. ພວກໂທລະສັບ ພວກຜູ້ນີ້ແຮງກະເປັນສິ່ງກີດຂວາງເບິດໂລດ ເຂົ້າໃຈບໍ່? ເພາະຫຍັງ? ເພາະມັນນຳມາເຊິ່ງກິເລດ ແຕ່ມັນກະມີຄຸນອັນນັ້ນ ແຕ່ມັນມີໂທດມະຫັນ ມີຄຸນອັນນັ້ນເດ້ ໃນໂທລະສັບນີ້ກໍໄດ້. ເອົາຢູ່ອາເມລິກາ ເຮົາກໍເວົ້າໜ້ອຍດຽວໜຶ່ງ ບໍ່ໄດ້ເສຍເງິນເທົ່າໃດ. ຄັນເຮົາໄປຫາດູ ແມ່ນແຕ່ວ່າເຮົາຢາກເຫັນໜ້າກັນກໍຍັງໄດ້ຫັ້ນເດ້ ເຂົ້າໃຈບໍ່? ນີ້ ເຮົາຢາກສຶກສາທຳມະກໍໄດ້ໃນຫັ້ນນະ ໃນໂທລະສັບຫັ້ນ. ແຕ່ເກົ່າເຮົາຫອບໜັງສືໄປ ຖືໜັງສືໄປແບກໄປພຸ້ນ ຊິໄປອ່ານ ເຂົ້າໃຈບໍ່? ແຕ່ຊຸມື້ນີ້ບໍ່ ມັນມີຢູ່ໃນນີ້ແລ້ວນະ. ນີ້ແຫຼະຄຸນຂອງມັນນະອັນນັ້ນ ແຕ່ໂທດນະມະຫັນ. ອາແມ່ນນີ້ຍາຄູເຕັມຢູ່ ມີຜູ້ໃດແດ່ຊິຟັງທຳມະຢູ່ຕະຫຼອດ? ເຊີນ ພຸ້ນຊິໄປຫາແຕ່ແນວບໍ່ເປັນຕາຊິແຕກພຸ້ນແຫຼະ ມາເບິ່ງມາຄົ້ນ ແນວມັນຊິທຳລາຍ ມັນຊິຕາປູບຕາບວມ ບາງບ່ອນຫຼິ້ນເກມປຸບ ສາລະພັດເລີຍ. ຫັ້ນແຫຼະມັນມີໂທດ ໃນເມື່ອຫຼິ້ນກໍຫິວນອນບາດນີ້ ຫິວນອນບາດນີ້ ມັນລຸກບໍ່ໄດ້ບາດ ຊິລຸກໄຫວ້ພະ ມັນຊິໄດ້ບໍ່? ມັນເມື່ອຍແລ້ວ ມັນເພຍແລ້ວ ມັນຢາກ ມັນນອນເດິກເດ້ບາດ ຈົນເລີຍເວລາພຸ້ນເດ້. ມັນກໍເປັນອັນນັ້ນແຫຼະ ຄືໂທດຂອງມັນ ເຂົ້າໃຈບໍ່? ຈິດໃຈກໍຕ່ຳບາດນີ້ ເຮົາໄປເສບເດ້ ໄປເສບຂ່າວຈັ່ງໃດ ຈິດໃຈກໍຕ່ຳລົງ ກັງວົນໄປເບິດເລີຍບາດນີ້ ເຫັນບໍ່? ນະ ມັນເປັນຈັ່ງຊີ້ ຄືໂທດຂອງມັນຫັ້ນນະ. ດີແທ້ຫັ້ນນະ ຖ້າເຮົາບໍ່ຄິດມີຄິດຫຍັງ ບໍ່ຄວນໃຊ້ພຸ້ນໃດ ສິ່ງພວກນີ້ນະ. ມັນບໍ່ໄດ້ຈຳເປັນສຳລັບເຮົາຫັ້ນນະ ເຂົ້າໃຈບໍ່? ມັນບໍ່ໄດ້ໃຊ້ ເວລາຢາກໂທກໍໂທນຳໝູ່ກໍຍັງໄດ້ເດ້ລະຄາວນີ້ ຢາກໂທຫາແມ່ຈັ່ງຊີ້ ມາໂທນຳຂ້ອຍນີ້ກໍໄດ້ ຂ້ອຍຊິໂທໂລດ. ເຮົາກໍບໍ່ໂທຈັກເທື່ອດອກຫາແມ່ຫັ້ນນະ ຫາອີ່ແມ່ທາງອື່ນພຸ້ນແຫຼະບາດນີ້ ມັນຊິເປັນຈັ່ງຊັ້ນ ມົວໄປເບິດເລີຍ. ລູກສິດຂ້ອຍນີ້ໂຕແສບແຕ່ກີ້ຫັ້ນ ບັດຂ້ອຍຊິໃຫ້ໂທວຽກນີ້ເງິນເບິດ ພັດວ່າ ວ່າເຕີມຢູ່ປານນັ້ນ ອັນບັດຫັ້ນນະ ບັດຊິໂທວຽກ ເພາະວ່າເງິນເບິດບາດນີ້. ມັນຄືຊິມາເບິດຕອນນີ້ທຸກເທື່ອແທ້ ເຂົາເຈົ້າວ່າ. ເບິ່ງດູ ບັດເພິ່ນຫຼິ້ນກັນຄືບໍ່ເບິດຊັ້ນນະ ອາຈານລາວ ໂອ້ ວ່າມັນແລ້ວແຫຼະ ເຮົາບໍ່ມີປັນຍາຮັກສາຕົນຫັ້ນນະ ເຂົາເຈົ້າວ່າ ມັນກໍເລີຍຍ່ອງຫົວຂອງເຮົານະ. ສິ່ງພວກນີ້ກໍທຳລາຍເບິດ. ເອົາບໍ່ໂລດ ຖ້າຜູ້ໃດເຂົ້າໄປຫຼິ້ນໂລກອອນລາຍ ຈ້າງກໍບໍ່ມີດອກສະມາທິ ນັ່ງບໍ່ໄດ້ດອກ ນັ່ງຄິດຊື່ໆຫັ້ນແຫຼະ ນັ່ງກໍໄດ້ ນັ່ງຫົວຫຍຸ້ງຫົວຫຍອງຢູ່ຫັ້ນ ແທນທີ່ວ່າຊິນັ່ງເບິ່ງລົມຫາຍໃຈ ເບິ່ງກາຍ ເບິ່ງເວທະນາ ເບິ່ງຈິດ ເບິ່ງທຳ ຄາວດຽວເບິດແລ້ວເວລາ. ບໍ່ ເພິ່ນນັ່ງຄິດກຸ້ມຢູ່ຫັ້ນແຫຼະ ອຸກອັ່ງສັງຂະຍາ ເບິດຫັ້ນກໍຫຼັບ ເມື່ອຍຄິດເດ້ ກໍເທົ່ານັ້ນ. ລອງເບິ່ງໂລດ ລອງບໍ່ໃຊ້ໂທລະສັບ ມັນຊິສະບາຍກວ່າເກົ່າອີກເລີຍ. ຈິດມັນບໍ່ໄດ້ກັງວົນເດ້ ຄ່ຳມາກໍນອນແຫຼະ ນອນຫຼັບຕື່ນຂຶ້ນມາແລ້ວ ໂອ້ ມັນກໍສະບາຍ ມັນກໍມີແຮງ ວ່າຊັ້ນ ບໍ່ໄດ້ສິ້ນເປືອງຫຍັງເລີຍ. ວ່າຊັ້ນ ຍົກສະມາທິມັນຊິທຳລາຍຈັ່ງຊີ້ແຫຼະ ສິນກໍເລີຍ ສະມາທິກໍເສື່ອມ. ສະມາທິເສື່ອມແລ້ວເຮັດຈັ່ງໃດບາດ? ເດ້ ໃກ້ຫູໃກ້ຕາ ກໍໜ້າອາຍເຂົາແຫຼະ ຄັນຊິເຮັດແນວບໍ່ດີຫັ້ນນະ ຄວນຈະສຳລວມໄດ໋ບາດນີ້ ໃກ້ຫູໃກ້ຕາເຂົາຫັ້ນນະ ສຳລວມຮັກສາຕົນຫັ້ນນະ. ຍາດໂຍມກໍແຮ່ງກໍເຄົາລົບບາດນີ້ ເຄົາລົບນອບໄຫວ້ ອີ່ຫຍັງກໍຢາກໃຫ້ຄົບ ຢາກໃຫ້ສັນ ໄປເຮັດໃຫ້ເບິດບາດນີ້ ຍາຄູຈົນບໍ່ໄດ້ເຮັດຫຍັງເລີຍແລ້ວແຫຼະບາດນີ້. ເຫັນບໍ່? ຊຸມື້ນີ້ແຮງແລ້ວບາດນີ້ ຂີ້ຄ້ານໂຕເປັນຄົນແລ້ວ ມີແຕ່ກິນແລ້ວກໍນອນ ພຸງຂຽວເຍົາໆແລ້ວບາດນີ້ ບໍ່ໄດ້ສົນເລີຍແລ້ວບາດນີ້ ເຫັນບໍ່? ແຕ່ວ່າອາຈານ ໃຫ້ເຮັດ ມັນບໍ່ໄດ້ປະໂຫຍດແນວໜຶ່ງ ໃຫ້ມັນໄດ້ປະໂຫຍດແນວໜຶ່ງຫັ້ນນະ ເຂົ້າໃຈບໍ່? ຕາບໃດທີ່ເຮົາຍັງອາໄສຮົ່ມຜ້າກະເຊົາອາພັດນີ້ຢູ່ ຕ້ອງໃຫ້ຄືນ. ເຮົາອາໄສສາສະໜາຢູ່ ທີ່ເຮົາໄດ້ຢູ່ຟຣີກິນຟຣີນີ້ ຍ້ອນຜ້າອັນນີ້ເດ້. ລອງເບິ່ງໂລດ ປົດຜ້າອັນນີ້ອອກ ໝາກໍຍັງເຫົ່າເລີຍ. ໝາຢູ່ໃນວັດນຳກັນເຫົ່າທັນທີເລີຍ ເອົາຜ້າເຫຼືອງອອກຫັ້ນນະ ເຫັນບໍ່? ຕອນຢູ່ໃນນີ້ນະ ເຂັນຍົກໃສ່ເກົ້າເທົ້າໃສ່ຫົວ ໃຫ້ຢູ່ຟຣີກິນຟຣີ. ສິກໄປແມ້ຫັ້ນນະ ເອີຍ ຊື້ໄດ້ໂລດແຕ່ລະຢ່າງ. ນ້ຳກໍຊື້ ເອົາຕຸກນ້ອຍໆນີ້ກໍຊື້ນີ້ນະ ເຂົ້າໃຈບໍ່? ທຸກຢ່າງຊື້ເບິດເລີຍ. ເຮົາຢ່າໄປຫຼົງຕົວຕິບາດນີ້. ເຮົາອາໄສສາສະໜາຢູ່ດຽວນີ້ນະ ອາໄສຮົ່ມຜ້າກະເຊົາອາພັດຢູ່. ເຮົາຄວນຈະໃຫ້ຄືນ ໃຫ້ສາສະໜາໄດ້ອາໄສເຮົາ ເຂົ້າໃຈບໍ່? ຢ່າງໜ້ອຍໂຍມເຫັນກໍພໍໄດ້ເຫຼື້ອມໃສຫັ້ນນະ ພໍໄດ້ເປັນເນື້ອນາບຸນໃຫ້ຫັ້ນນະ ເຂົ້າໃຈ? ໃຫ້ຄິດຈັ່ງຊີ້ຢູ່ຕະຫຼອດຫັ້ນນະ. ໂອ້ ເຮົາອາໄສສາສະໜາຢູ່ເດ້ນີ້ ຄວນຈະໃຫ້ຄືນສາສະໜາ ໃຫ້ຕະໜັກຢູ່ຕະຫຼອດຈັ່ງຊີ້. ບໍ່ແມ່ນວ່າປະໝາດ ໂອ້ ບໍ່ໄດ້ສົນ ມັນຈັ່ງໃດກໍໄດ້ກິນຢູ່ແລ້ວ ຕື່ນມາມີຜູ້ເຮັດໃຫ້ກິນ. ໃຫ້ຄິດເບິ່ງວ່າບາບນະມັນຊິສ່ຳໃດ ບາດມັນກໍມານຳກັນຕິນະ. ເຮົາບໍ່ໄດ້ໃຫ້ຄືນຫັ້ນເດ້ ເຂົ້າໃຈບໍ່? ນະ ແລະກະຈິດໃຈເຮົາກໍບໍ່ພັດທະນາ ບໍ່ຈະເລີນອີກ ມັນບໍ່ສູງຫັ້ນນະ ມັນຕ່ຳ ເຂົ້າໃຈບໍ່? ຫັ້ນ ທີນີ້ພໍຮັກສາສິນດີງາມ ສ່ຳຢາກໄປສະຫວັນຫັ້ນນະ ບໍ່ເຮັດຫຍັງກໍໄດ້ ແຕ່ວ່າບໍ່ເຮັດຜິດສິນ ກິນແລະນອນກໍໄດ້ ຄືໝູນີ້ກໍໄດ້ ແຕ່ກໍບໍ່ໄດ້ໄປຢູ່ດອກ ແຕ່ວ່າຮັກສາສິນໄດ໋. ອັນນີ້ບັດຂີ້ຮ້າຍໄປແຮງຕື່ມ ຕົ້ນເໝັນສິນກໍບໍ່ມີອີກບາດນີ້ ເຮົາຈິບຫາຍເລີຍບາດນີ້. ເອົາເບິ່ງດູບາດນີ້ ມັນກໍໂຮມກັນແລ້ວບາດນີ້. ແຕ່ວ່າຍຸກຕໍ່ມາແລ້ວເປັນສີລະຍຸກ ສະມາທິເສື່ອມ ເອົາເປັນວ່າຮັກສາສິນຢູ່ໄປ ສະບາຍໆ ຮອດຍາມສັນກໍໄດ້ສັນ ບໍ່ເຮັດຫຍັງ ແຕ່ກໍຮັກສາສິນດີງາມ. ຂັ້ນຕໍ່ມາບາດມັນກໍໄດ້ຮັບຄວາມຄຸກຄີເຂົາ ຍາດໂຍມກໍແຮງແລະແຮງກໍເຫຼື້ອມໃສແລ້ວເນາະ ຄົນມີສິນນະເນາະ. ໂຍມເຫຼື້ອມໃສກໍຕ້ອງຢາກສັກກາລະບູຊາ ຢາກກາບຢາກໄຫວ້ ມີຫຍັງກໍຢາກໃຫ້ຄົບ ຢາກໃຫ້ສັນ ຢາກເວົ້ານຳ ຢາກຟັງທຳ. ເອົາລະບາດນີ້ ແຕ່ລະມື້ກໍຕ້ອງເທດ ຍາຄູຫັ້ນນະ ເທດໃຫ້ໂຍມຟັງ. ເທດມັນຊິເອົາມາແຕ່ໃສ ເທດຄູ່ມື້ເນາະ ໂຍມພັດບໍ່ໄດ້ມີວຽກຫຍັງ ບັດທ່ຽວແຕ່ຢາກເຂົ້າວັດ ເບິດມື້ເບິດເວັນກໍໄປເຝົ້າໄປແຫນຢູ່ຫັ້ນແຫຼະ. ພໍ່ອອກກໍເຮັດວຽກກອກໆແກກໆ ແມ່ອອກກໍໄປກວາດໂກນເບິດເດີ່ນວັດນະ ເຂົ້າໃຈບໍ່? ບໍ່ມີແນວຊິເວົ້າແລ້ວເດ້ບາດ ຍາຄູບາດນີ້ ເວົ້າຄູ່ມື້ເບິດ. ຢູ່ບ້ານທ່ານເຮົາຊິນິ່ງດູດາຍ ປັ້ນງົວປັ້ນຄວາຍໃຫ້ລູກເຂົາຫຼິ້ນ ຕ້ອງຮຽນເດ້ບາດນີ້ ຄິດຂຶ້ນມາເດ້ບາດນີ້ ຮຽນ ກໍເລີຍກາຍເປັນສຸຕະຍຸກ ຍຸກແຫ່ງການສຶກສາ ເຂົ້າໃຈບໍ່? ປັນຍາຊິເກີດຂຶ້ນດ້ວຍສຸຕະມະຍະປັນຍາ ຟັງ, ຈິນຕະມະຍະປັນຍາ ຄິດ, ພາວະນາມະຍະປັນຍາ ຈະເລີນພາວະນາ ເຮັດໃຫ້ຈິດສະຫງົບ. ກໍເລີຍສຶກສາແຫຼະບາດ ສຶກສາ. ແຕ່ກ່ອນມັນມີໂຮງຮຽນນັກທຳພຸ້ນນະ ນີ້ຢູ່ບ້ານແຖວນາໂມງ ສີສະຫວ່າງ ມີເດ້ແຕ່ກີ້. ໂຮງຮຽນນັກທຳຕີບາລີໄວຍາກອນ ມີແຕ່ກີ້. ແລ້ວກໍຢູ່ທາງປະສິດລຳພຽນ ຂຶ້ນໄປທາງນີ້ ທາງເມືອງຈຳພອນຫັ້ນ ມີໂຮງຮຽນແຕ່ກີ້ຫັ້ນນະ. ກໍເລີຍຕັ້ງໂຮງຮຽນຂຶ້ນໃນບາດ ໂຮງຮຽນສົງໃນບາດ ໂຮງຮຽນບາລີຂຶ້ນມາໃນບາດ ເພື່ອຊິສຶກສາພະສະທຳເດ້. ຍາຄູກໍເຂັ້ມແລ້ວ ບາດເລື່ອງການສຶກສາມັນຜົນມ່ວນໄດ້ ສຶກສາທຳອິດເນາະ. ຈິດໃຈມັນເປັນບຸນເດ້. ສວດ ສວດ ສຳ ຕັ້ງໂຄກປ່າວຮຽນທຳ ແປຕິກາ ກ່າວໄຂແຂກວ້າງ ວັນເຫຼື້ອມລົງຟັງທຳມະເທດ ທຸກທົ່ວໜ້າໃຈແຈ້ງຈອດບຸນ ທ່ານເອີຍ. ຍາດໂຍມແຮງກະສັດທາບາດນີ້ ພາກັນສຶກສາບາລີ ສຶກສານັກທຳ ສິໂຍ ອັງໂຍ ນາຫິ ສະນັງ ສະມິງສຸ ສິໂຍ ເລົ່າໜັງສືຫັ້ນນະ ສຶກສາພະທຳຄຳສອນ. ແຕ່ພໍສຶກສາເຂົ້າໄປເລິກໆບາດນະ ເອ ສຳໂພທາຍະ ອະພິນຍາຍະ ນິບພາຍາຍະ ສັງວັດຕະຕິ ເປັນໄປເພື່ອຄວາມຮູ້ຍິ່ງ ເປັນໄປເພື່ອຄວາມຮູ້ພ້ອມ ເປັນໄປເພື່ອນິບພານ. ເອົາ ຈິບຫາຍແລ້ວບາດນີ້ ມັນລະບໍ່ເປັນໄປເພື່ອແນວຊິໄດ້ຈັກແນວບາດນີ້. ເກີດສັດທຳປະຕິຮູບຂຶ້ນນຳບາດນີ້. ເອົາແລ້ວ ຫົວໃສຂຶ້ນພະບາດນີ້ ຂຽນສັດທຳປະຕິຮູບຂຶ້ນມາໄດ້ບາດນີ້. ເຈົ້າທ່ານສິບທ່ານຫ້າ ຊິໄດ້ເປັນເທວະດາຊັ້ນຟ້າຢ່ອນໆ ສາທຸລະໂຍມກໍໄດ້ວ່າ ທ່ານມື້ເຊົ້າໃຫ້ໄຫຼເຂົ້າ ມື້ແລງຕໍ່ຍອດເດີ ເພິ່ນວ່າ. ເຮັດເອົາໄປມາ ເຮັດຮອດພະຍານາກບາດນີ້ ເຮັດຮອດຮູບອີ່ຫຍັງຂຶ້ນມາ ກາບໄຫວ້ແລ້ວໄປກັນແລ້ວເດ້ບາດນີ້. ເອົາແລ້ວບາດນີ້ ບໍ່ໄດ້ສົນເລີຍ. ມີແຕ່ວ່າເປັນບຸນເບິດ ບາດເຮັດຫຍັງກໍໄດ້ບາດນີ້ ເຫັນບໍ່? ຜົນສຸດທ້າຍແລ້ວກະ ພະກໍມີແຕ່ມົວເມົາແຕ່ເລື່ອງການສ້າງໄດ້ບາດນີ້ ແຂ່ງກັນໄດ້ບາດນີ້ ໃຜສ້າງໄດ້ຜູ້ນັ້ນມີບາລະມີ ພັດວ່າຊະໄດ້ບາດນີ້. ແທ້ລະສາມາປີເບື້ອງຫຼັງຈັກແມ່ນເປັນອີ່ຫຍັງບາດ ພາກັນບຽດບຽນຍາດໂຍມ ຍາດໂຍມພັດຫຼົງໄດ້ເມົາບຸນເລີຍຍາດໂຍມບາດນີ້. ໂອ້ຍ ຫຼັ່ງໄຫຼກັນໃນການໃຫ້ທານ ໃນການທຳບຸນ ເຂົ້າໃຈບໍ່? ສິນກໍເລີຍເສື່ອມໄດ້ບາດນີ້. ພໍສຶກສາມາແລ້ວບາດນີ້ຜິດສິນຜິດທຳແລ້ວບາດນີ້ ເຂົ້າໃຈບໍ່? ຈັກໜ້ອຍກໍກິນເຂົ້າແລງແກງຮ້ອນໄປແລ້ວ ເມື່ອຍໄດ້ຮຽນມາ ເພິ່ນວ່າກິນບາດນີ້ ເອົາແລ້ວ ສິນເສື່ອມແລ້ວ ສິນສອງແລ້ວ ບັດຈາກສິນຫ້າກໍເລີຍເຫຼືອສອງ ສິນແປດກໍເບິດໄປນຳບາດ ສິນ 10 ກໍບໍ່ຄົບ ເຂົ້າໃຈບໍ່? ເສື່ອມ ເພິ່ນເມື່ອຍເດ້ ເພິ່ນຮຽນ ເພິ່ນເອົາລາວໜັງສືກໍເມື່ອຍບາດນີ້ ເຫັນບໍ່? ສິນເສື່ອມ ມາຮອດສຸດຕາຍົກແລ້ວສິນເສື່ອມ ເຂົ້າໃຈບໍ່? ເອົາແລ້ວ ບາດໄປກໍໄດ້ລ້ວນເລີຍເດ້ບາດນີ້ ມີແຕ່ສ້າງຄອນເທັນກັນ ຄັນວ່າແມ່ນເວົ້າຊຸມື້ນີ້ກໍສ້າງຄອນເທັນກັນແລ້ວບາດນີ້. ເອົາເດີ ຈັກໜ້ອຍກໍຫາວິທີຊິເອົາເດ້ ປາກເວົ້າຢ່າງໜຶ່ງ ໃຈເຮົາທຳຢ່າງໜຶ່ງ ບາງເທື່ອປາກວ່າບໍ່ຈັບເງິນເດ້ ບາດໃຈເຮົາຫາວິທີຊິເອົາຢູ່ ບາດນີ້ເຫັນບໍ່? ມັນມີແນວໃດ? ຈັກໜ້ອຍກໍສ້າງຜ້າປ່າຂຶ້ນມາແລ້ວບາດນີ້ 4000 ກອງ 8000 ກອງ ກໍວ່າກັນໄປແລ້ວບາດນີ້ ສ້າງຄອນເທັນ ຈັກໜ້ອຍກໍເຮັດຕົ້ນຕໍ່ຍອດບາລະມີແລ້ວບາດນີ້ ເພິ່ນວ່າເຮັດຕົ້ນໃຫຍ່ຕົ້ນແຮງກໍໄດ້ບຸນຫຼາຍໂພດປະ ຍາດໂຍມກໍເອົາແລ້ວບາດນີ້ ເມົາບຸນຊິລົ້ມຊິຕາຍແລ້ວບາດນີ້. ອັນນີ້ເພິ່ນຊິວ່າ ສາສະໜາລ່ວງເກົ່າ 2000 ປາຍປີເສດ ສົງຢູ່ໃນແຫ່ງຫ້ອງ ຊິເຫັນແຈ້ງຍອດພະທຳ ແຕ່ຫາກຊິຍັງເຫຼືອໜ້ອຍໃນຄອງພຸດທະວາດ ສ່ວນຫຼາຍໄລ່ລະຖິ້ມ ຄອງສົງນັ້ນປະປ່ອຍ ວິໄນຖືແຕ່ໜ້ອຍ ພໍແຕ່ຮູ້ຫຼ່ຽມລວງ ຫາກຍັງທົງປຽດພຽງ ຜ້າຜ່ອນໜັງເຫຼືອງ ທຳວິໄນບໍ່ເຄີຍຖື ທີ່ພຸດທະອົງຊົງສອນຊີ້ ມັນຊິບໍ່ເຕັມຕາມຂໍ້ ທີ່ພຸດທະອົງຊົງສອນສັ່ງ ພະພິກຂຸປະລະລ້ຳ ຊິຫາຫຼິ້ນທ່ຽວບໍ່ອາຍ ລາງປ່ອງໄປຫາຫຼິ້ນ ການພະນັນຂັນຕໍ່ ຕົວະຫຼອກຫຼໍ້ໃຫ້ເຂົາຫຼິ້ນ ຕື່ມນ້ຳຝັນຍັງນໍຂະນ້ອຍ ເພິ່ນວ່າ. ໂອ້ຍ ຝັນເຫັນນົກ ເພິ່ນວ່າ ຝັນເຫັນເຈ້ຍ ມື້ນັ້ນພັດຝັນເຫັນມິ້ມ ມັນ ຫ້ວຍ ຈັກມັນຊິຝັນອີ່ຫຍັງແລ້ວ ແມ່ນແຕ່ວ່າ ຫ້ວຍ ມັນສາລະພັດເລີຍບາດນີ້. ແຕ່ກໍເປັນຕາໜ້າສະອອນໃຈ ສັດທາສ້າງກິນທານເປັນຕາຈະເລີນເຮືອງຮຸ່ງ ເຂດໝູ່ສັງຂະເຈົ້າ ສິນພະເຈົ້າເສື່ອມລົງ. ຍາດໂຍມທານມາມາກໆນີ້ ທຳລາຍພະເລີຍບາດນີ້. ເອົາເບິ່ງບາດນີ້ ມັນມີຫຼາຍແລ້ວໃດ໋ ອາດຕະມາເຫັນ ໂອ້ ປະຕິບັດເຄັ່ງໃດ໋ ບໍ່ຈັບເງິນ ບາດສຸດທ້າຍໄປເຮັດເຮືອນໄວ້ຄັກແນ່ເລີຍບາດນີ້ ສີກໄປເປັນຜົວເຂົາແລ້ວຫຼາຍແລ້ວ. ເຂົ້າໃຈບໍ່? ໄດ້ເງິນມາຫຼາຍໆແລ້ວບາດນີ້ ໂອ້ ໄປແທ້ແມ້ບາດນີ້. ນັ້ນ ເຫັນບໍ່? ຂ້າພະແລ້ວບາດ. ຖ້າເຈົ້າບໍ່ໝັ້ນທີ່ສຸດໃນພະສັດທຳນີ້ ບໍ່ລອດເລີຍ. ສີກາກອບແນ່ເລີຍ. ເສັດເລີຍ ສີກາກອບເລີຍບາດນີ້. ມຶງກອບມາໂລດ ກູຊິກອບມຶງໂລດ. ກູຊິບລັອກມຶງໂລດ ມຶງກອບມາໂລດ. ຄັນນັ້ນນະຄືຢູ່ ມັນຊິມາຈູ່ໂຈມເຮົາ ບລັອກເລີຍ ຈັ່ງຊີ້ໄຄຢູ່. ບໍ່ເປີດທາງໃຫ້ມັນນັ້ນນະ ເຂົ້າໃຈບໍ່? ມັນກໍເລີຍເປັນໄປເລີຍບາດນີ້. ມັນເສື່ອມລົງເດ້ຊັ້ນ. ພໍມາຮອດສຸດຕາຍຸກນີ້ ກໍເລີຍເກີດຍຸກໃໝ່ຂຶ້ນມາ ເພາະຄົນນະ ພະມັນຫົວໃສເດ້ ມີແຕ່ຊິຫາທາງເອົາ ແຕ່ວ່າຂຽນສັດທຳປະຕິຮູບແຫຼະ ໃຫ້ອັນນັ້ນໄດ້ອັນນີ້ ໃຫ້ອັນນີ້ໄດ້ອັນນັ້ນ ຈັກໜ້ອຍເພິ່ນຊື້ເອົາເບິດເລີຍເລື່ອງບຸນນີ້ ສະຫວັນກໍຊິຊື້ເອົາດ້ວຍເງິນໄດ້ບາດນີ້ ແຫ່ ໄປກັນໃຫຍ່ແລ້ວໄດ້ບາດນີ້ ບໍ່ເວົ້າຈັກເທື່ອວ່າເຮັດຈັ່ງໃດຊິພົ້ນທຸກ ຊິເຫັນອະລິຍະສັດ ບໍ່ເອົາມາເວົ້າກັນເລີຍບາດນີ້ ມີແຕ່ສອນກັນຈັ່ງຊັ້ນຈັ່ງຊີ້ ແບບລຽບຫຼູເລີຍຫັ້ນນະ ເຂົ້າໃຈບໍ່ຫັ້ນນະ? ເຄີຍສອນກັນຢູ່ບໍ່ວ່າມັນທຸກ ເລື່ອງທຸກນີ້ແຫຼະ ພະພຸດທະເຈົ້າສອນ ສອນເລື່ອງຫຍັງກະຊ່າງ ເທດເລື່ອງຫຍັງກະຊ່າງ ຊິມາລົງນີ້ໂລດ ເລື່ອງທານກະຊ່າງ ຕັ້ງແຕ່ຕົ້ນເພິ່ນສອນອະນຸປຸບພິກະຖາ ຕັ້ງແຕ່ທານ ທານະກະຖາ ສີລະກະຖາ ສັກກະກະຖາ ອາທິນະວະ ສຸດທ້າຍກໍຊີ້ລົງມາສູ່ອານິສົງເນກຂະມະ ເລື່ອງອະລິຍະສັດສີ່ ທັງເບິດທັງມວນ ເພື່ອຊິໄປໃຫ້ເຫັນຄວາມຈິງ ຄືເຫັນອະລິຍະສັດ ເພິ່ນວ່າທຸກ ສະມຸໄທ ນິໂຣດ ມັກ ເຫັນຄວາມທຸກ ເຫັນເຫດໃຫ້ເກີດທຸກ ເຫັນຄວາມດັບທຸກ ແລະ ຫົນທາງອອກຈາກທຸກ. ທຸກຢູ່ໃນໃສ? ທຸກກໍທຸກເພາະອຸປາທານຂັນຫ້ານີ້ແຫຼະ ບໍ່ໄດ້ຢູ່ໃນໃສ. ທັງເບິດຫັ້ນມາຈາກອະວິຊຊາ ຕັນຫາ ອຸປາທານ. ອະວິຊຊາຄືຫຍັງ? ຄືຄວາມບໍ່ຮູ້. ບໍ່ແມ່ນບໍ່ຮູ້ຫຍັງເລີຍໃດ໋ ຮູ້ ແຕ່ວ່າມັນບໍ່ຮູ້ຕົງສະພາວະຫັ້ນນະ ບໍ່ຮູ້ຕາມຄວາມເປັນຈິງ. ຄວາມເປັນຈິງຄືແນວໃດ? ພະພຸດທະເຈົ້າວ່າ ຮູປັງອະນິດຈັງ ຮູບບໍ່ທ່ຽງ, ເວທະນາອະນິດຈາ ເວທະນາບໍ່ທ່ຽງ, ສັນຍາອະນິດຈາ ສັນຍາບໍ່ທ່ຽງ, ຮູປັງອະນັດຕາ ຮູບບໍ່ແມ່ນຕົວຕົນ. ມັນບໍ່ຮູ້ຈັ່ງຊີ້ແລ້ວ ວ່າຮູບນະບໍ່ທ່ຽງ. ມັນບໍ່ທ່ຽງແນວໃດ? ມັນບໍ່ທ່ຽງ ບໍ່ແມ່ນເອົານ້ຳທ່ຽງຈັບໃຫ້ມັນຕັ້ງທ່ຽງໆ ບໍ່ແມ່ນ. ມັນບໍ່ທ່ຽງຄືມັນແປປວນຂອງມັນຢູ່ຕະຫຼອດ ໂດຍເຫດ ແລະ ປັດໄຈ. ບໍ່ມີສິ່ງໃດຊິເກີດຂຶ້ນມາລອຍໆ ໂດຍໂຕຂອງມັນອັນດຽວ. ເຂົ້າໃຈບໍ່? ມັນມາຈາກເຫດປັດໄຈ. ຢ່າງດຽວຂອງມັນໂດດໆນະ ມັນບໍ່ສາມາດຊິເກີດຂຶ້ນມາໄດ້. ເຂົ້າໃຈບໍ່? ມັນຕ້ອງມີເຫດປັດໄຈ. ເຂົ້າໃຈບໍ່? ຄືຢ່າງເຊັ່ນ ເອົາ ສັ້ນກັບຍາວນີ້ ມັນໄດ້ຊິຮູ້ ຄັນບໍ່ມີໂຕຍາວກວ່າ ມັນກໍບໍ່ຮູ້ໂຕສັ້ນກວ່າ ແມ່ນແຕ່ວ່າ ມັນຊິເອົາຫຍັງມາວັດລະ? ຄັນບໍ່ມີແນວຊົ່ວ ກໍບໍ່ມີເຄື່ອງວັດຄວາມດີ, ຄັນບໍ່ມີແນວດີ ກໍບໍ່ມີເຄື່ອງວັດຄວາມຊົ່ວ. ມັນຕ້ອງມີເຫດ ແລະ ປັດໄຈ. ເຂົ້າໃຈບໍ່? ຈັບໄມ້ທ່ອນໜຶ່ງມານີ້ ເຈົ້າວ່າມັນຍາວ ຫຼື ມັນສັ້ນນີ້ ບໍ່ຈັກ. ເຮັດຈັ່ງໃດຈັກຮູ້? ເອົາອີກທ່ອນໜຶ່ງມາຕິແຫຼະບາດນີ້. ໂອ້ ໂຕນີ້ສັ້ນ ໂຕນີ້ຍາວ ນັ້ນ ເຂົ້າໃຈບໍ່? ນີ້ຄືເຫດ ແລະ ປັດໄຈ. ເຂົ້າໃຈບໍ່? ນີ້ ມັນບໍ່ຮູ້ຕົງສະພາວະວ່າຮູບບໍ່ທ່ຽງ ມັນບໍ່ທ່ຽງແນວໃດ? ມັນບໍ່ທ່ຽງຄືມັນແປປວນຕະຫຼອດຫັ້ນນະ ມັນບໍ່ຢູ່ຄົງທີ່. ເຂົ້າໃຈບໍ່? ນັ້ນແຫຼະ ສິ່ງໃດບໍ່ທ່ຽງ ສິ່ງນັ້ນມັນເປັນທຸກ ພະພຸດທະເຈົ້າເພິ່ນວ່າ. ທຸກບໍ່? ໃນນັ່ງດົນໆ ກໍເລີ່ມທຸກແລ້ວເດ້ ເລີ່ມຕີງຫັ້ນຕີງນີ້ແລ້ວເດ້. ບາດເປັນຫຍັງເພິ່ນທຸກເຄີຍ? ຕີງກໍພໍແຕ່ໄຄແນ່ ໄຄແນ່ ເພິ່ນເບິດຫັ້ນເບິດເມື່ອຍ ຕີງກໍພິກ ມີແຮງໄຄແນ່ ຈັກໜ້ອຍມັນກໍເລີ່ມທຸກມາອີກແລ້ວບາດ. ເຂົ້າໃຈບໍ່? ຫິວກໍເປັນທຸກ ນີ້ກິນແລ້ວກໍທຸກ ຈັກໜ້ອຍປວດຂີ້ກໍເລີ່ມທຸກອີກແລ້ວບາດ. ໄປຍ່ຽວອອກກໍໄຄແນ່ ກິນໃໝ່ກໍທຸກຢູ່ຫັ້ນແຫຼະ. ເຂົ້າໃຈບໍ່? ນັ້ນ ນີ້ລະ ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ. ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ. ອະນັດຕານັ້ນມັນແປວ່າແນວໃດ? ບໍ່ມີຕົວຕົນ. ບໍ່ມີຈັ່ງໃດນີ້ ໂຄໂລຢູ່ນີ້ ເຂົ້າໃຈບໍ່? ອະນັດຕາ. ສິ່ງໃດເປັນທຸກ ສິ່ງນັ້ນບໍ່ທ່ຽງເປັນທຸກ. ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ. ສິ່ງໃດເປັນອະນັດຕາ ສິ່ງນັ້ນເປັນສຸນຍະຕາ. ຄືບໍ່ມີຕົວຕົນເພິ່ນວ່າ ບໍ່ແມ່ນຕົວຕົນຫັ້ນນະ. ເຂົ້າໃຈບໍ່? ບໍ່ແມ່ນຕົວຕົນ ແຕ່ວ່າເຮົາເຫັນຢູ່ນີ້ນະ. ເຂົ້າໃຈບໍ່? ກໍຍ້ອນວ່າເຮົາເຫັນຜິດຫັ້ນແຫຼະ ເຮົາຈັ່ງວ່າຕົວຕົນ. ເຂົ້າໃຈບໍ່? ຈິງໆ ມັນບໍ່ແມ່ນຕົວຕົນ ມັນບໍ່ມີສາລະ. ເຂົ້າໃຈບໍ່? ບໍ່ມີສາລະແກ່ນສານອີ່ຫຍັງຫັ້ນນະ. ເຂົ້າໃຈບໍ່? ຄືກ້ອນນ້ຳແຂງເສື່ອມສະຫຼາຍໄປ ສຸດທ້າຍແບບຊັ້ນແຫຼະ ເປັນກ້ອນເງົາໆຢູ່ຫັ້ນ ຈັກໜ້ອຍມັນກໍເສື່ອມໄປ. ຢູ່ໃສລະກ້ອນນ້ຳແຂງ? ເຂົ້າໃຈບໍ່? ມັນບໍ່ມີສາລະ ອັນນີ້ຄືກັນ. ແຕ່ວ່າເຮົາພັດບໍ່ເຫັນ ມັນບໍ່ໄດ້ເສື່ອມຍ້ວຍຄືນ້ຳແຂງໃຫ້ເຫັນໄວໆ ເຂົ້າໃຈບໍ່? ມັນຄ່ອຍເສື່ອມໄປຕາມການຂອງມັນ ແລະ ເຫດປັດໄຈ ເຂົ້າໃຈບໍ່? ເຮົາເລີຍບໍ່ເຫັນໂຕນີ້ ເພາະຫຍັງ? ຈິດໃຈເຮົາມັນຫຍາບ ເຂົ້າໃຈບໍ່? ມັນເລີຍເຂົ້າບໍ່ເຖິງສິ່ງພວກນີ້ເດ້. ນັ້ນແຫຼະ ເພິ່ນຈຶ່ງວ່າດ້ວຍອຳນາດອະວິຊຊາ ຄືຄວາມບໍ່ຮູ້ ມັນຈຶ່ງເປັນປັດໄຈໃຫ້ເກີດສັງຂານ. ສັງຂານລະຂັນກໍປຸງເນາະ ປຸງຕາມອະວິຊຊາທີ່ມັນຮັບມາ ໃນຂໍ້ມູນມັນມາແລ້ວ. ສົມມຸດວ່າມັນພໍໃຈໃນສິ່ງນັ້ນ ມັນກໍປຸງໄປໃນສິ່ງນັ້ນ ເຂົ້າໃຈບໍ່? ບໍ່ຈັກຖືກຈັກຜິດແລ້ວ ແຕ່ມັນພໍໃຈ ມັນເຫັນສ່ຳນັ້ນ ມັນກໍປຸງໄປນັ້ນ. ນີ້ ອະວິຊຊາເປັນປັດໄຈໃຫ້ເກີດສັງຂານ ສັງຂານກໍສົ່ງໄປໃຫ້ເກີດວິນຍານ ບາດນີ້. ວິນຍານບໍ່ແມ່ນຜີ ບໍ່ແມ່ນຕົວຄົນ. ວິແປວ່າແຈ້ງ ຍານະແປວ່າເຫັນ ເຫັນແຈ້ງ ເຫັນແຈ້ງໃນອາລົມຕົວນັ້ນແຫຼະ ເຂົ້າໃຈບໍ່? ທີ່ມັນເປັນຢູ່ຫັ້ນ ຈັກຖືກຈັກຜິດແຫຼະ ແຕ່ມັນເຫັນຈັ່ງຊັ້ນ ເຂົ້າໃຈບໍ່? ປຸງໄປຕາມຈັ່ງຊັ້ນ. ວິນຍານກໍເປັນປັດໄຈເກີດນາມຮູບ ເປັນນາມເປັນຮູບ ເປັນຕົວເປັນຕົນຫັ້ນນະ ເຂົ້າໃຈບໍ່? ນີ້ຄືຮູບ ແມ່ນຕັ້ງກົງມົກຢູ່ນີ້ ນາມກໍຄວາມຮູ້ສຶກຕ່າງໆຫັ້ນນະ. ນາມຮູບກໍເປັນປັດໄຈເກີດສະລາຍະຕະນະ ອາຍະຕະນະນີ້ ຄືແດນຫັ້ນນະ ທັງໃນທັງນອກ ທັງນອກນະຫົກ ທັງໃນນະຫົກ. ທັງນອກເພິ່ນເອີ້ນວ່າອາລົມ ທັງໃນເພິ່ນເອີ້ນວ່າອິນຊີ ມັນໂຕຮັບ ທັງໃນໂຕຮັບ ທັງນອກໂຕເຂົ້າມາກະທົບ. ເພິ່ນຈຶ່ງເອີ້ນວ່າສະລາຍະຕະນະ ເປັນປັດໄຈເກີດຜັດສະ ບາດນີ້ ຄືຕາມີນີ້ແຫຼະ ຕາມີ ຄັນບໍ່ມີຮູບຕາກໍບໍ່ເຫັນ ແມ່ນແຕ່ວ່າ ແນ່ ມັນກໍຕ້ອງມີມາກະທົບກັນ ເພິ່ນເອີ້ນຜັດສະ. ຜັດສະກໍເຮັດໃຫ້ເກີດເວທະນາ ເວທະນາແປວ່າສະເຫວີຍເດ້ຊັ້ນນະ. ໂອ້ ງາມເວີຍ ຄັກເວີຍ ພໍໃຈຫັ້ນແຫຼະ ສຸຂະເວທະນາ ບໍ່ພໍໃຈ ທຸກຂະເວທະນາ ບາດນີ້ ເຫັນບໍ່? ເຫັນບໍ່? ນັ້ນ ເວທະນາທັງສາມ ໝໍໜຶ່ງເວທະນາແຕ່ຢູ່ຊື່ໆ ບໍ່ຮູ້ສຶກຫຍັງຊື່ໆຢູ່ ອັນນັ້ນກໍເວທະນາຄືກັນ ເຂົ້າໃຈບໍ່? ເວທະນາກໍເປັນເກີດຕັນຫາ ຕັນຫາກໍຄືຄວາມຢາກ ບາດນີ້ ເຂົ້າໃຈບໍ່? ຢາກໄດ້ ຢາກມີ ຢາກເປັນຈັ່ງຊັ້ນ ຕັນຫາກໍເກີດອຸປາທານ ບາດນີ້ ອຸປາທານຄືຍຶດຖືຫັ້ນເດ້ ເອົາຕົວເຮົາຂອງເຮົາກໍທຸກ ບາດສຸດທ້າຍກໍໄດ້ ເຂົ້າໃຈບໍ່? ນີ້ ມັນບໍ່ຮູ້ຈັ່ງຊີ້ ເຂົ້າໃຈບໍ່? ເປັນປັດໄຈໃຫ້ເກີດທຸກ ໂທມະນັດອຸປາຍາດ. ສຸດທ້າຍ ຍ້ອນຫຍັງ? ຍ້ອນຄວາມບໍ່ຮູ້. ນີ້ພະພຸດທະເຈົ້າສອນໃຫ້ຮູ້ຈັ່ງຊີ້ ໃຫ້ຮູ້ອະລິຍະສັດສີ່ ໃຫ້ຮູ້ຄວາມຈິງ ໃຫ້ຮູ້ທຸກ ເອົາທຸກມາກ່ອນເລີຍ. ເປັນຫຍັງຄືສອນເອົາທຸກມາກ່ອນ? ຄືເລື່ອງໂຫດຮ້າຍ. ເອົາທຸກມານີ້ແຫຼະ ຄົນຈັ່ງຊິໄດ້ເຫັນ. ຄັນເວົ້າເລື່ອງທຸກ ໃຜຊິບໍ່ຮູ້? ນັ່ງຂະໝົກຢູ່ນີ້ ຮູ້ທຸກເປັນຈັ່ງໃດ? ມັນທົນຢູ່ຍາກ ແມ່ນແຕ່ວ່າ ນັ້ນແຫຼະ ເພິ່ນຄືບໍ່ສອນໃຫ້ຮູ້ສຸກຊະ? ມັນຊິຮູ້ໄດ້ ມັນບໍ່ທັນເຫັນສຸກ ແມ່ນແຕ່ວ່າ ມັນກໍຕ້ອງເອົາໂຕເຫັນມາກ່ອນ ເຂົ້າໃຈບໍ່? ເພິ່ນເອີ້ນເອົາຜົນມາກ່ອນ. ແລ້ວກໍຈັ່ງນຳໄປຫາເຫດ. ພວກເຈົ້າໄປໂຮງໝໍ ພວກເຈົ້າບໍ່ປ່ວຍ ພວກເຈົ້າຊິໄປຊະບໍ? ບໍ່ແລ້ວ ມັນກໍເລີ່ມປ່ວຍຈັ່ງໄປ. ນັ້ນແຫຼະ ຜົນມັນມາແລ້ວ ເຂົ້າໃຈບໍ່? ແລ້ວໄປນຳຫາເຫດ ເຫດຂອງຄວາມປ່ວຍຫັ້ນນະ ເປັນຫຍັງຄືເຈັບແທ້ທ້ອງ? ໝໍກໍກວດ ໂອ້ ມັນເປັນໄສ້ຕິ່ງນະ ກໍຮູ້ແລ້ວເດ້ເຫດຂອງມັນທີ່ມັນເຈັບ. ເຮົານີ້ມັນທຸກເພາະຫຍັງ? ເພາະກິເລດນະ ເພາະຄວາມຍຶດຖືຫັ້ນເດ້ ເຂົ້າໃຈບໍ່? ມັນກໍເລີຍທຸກ ເຂົ້າໃຈບໍ່? ມັນໜັກ ມັນໜັກເພາະຫຍັງ? ເພາະເຮົາແບກ. ລອງບໍ່ແບກແມ້ເຈົ້າຊິໜັກ. ແບກໄມ້ບັກໃຫຍ່ໆ ໄປຫາຍໄມ້ ໄມ້ອັນນີ້ໜັກ ໜັກໄດ້ສຸດ ຊິຫາຍໜັກ. ມັນບໍ່ໜັກດອກໄມ້ອັນນັ້ນ ຫົວເຈົ້າຂອງຫັ້ນແຫຼະໜັກ ມັນຜີບ້າ. ຖິ້ມຕິແຫຼະ ຄັນມັນໜັກກໍຖິ້ມນະ ມັນໜັກຊະບໍ? ມັນກໍບໍ່ໜັກແມ່ນແຕ່ວ່າ ນີ້ຄືໂງ່ຕາຍແຕ່ຈະໄປແບກ. ອັນນີ້ຄວາມຍຶດຖືມັນແຮ່ງໜັກກວ່າການແບກຊຸມນີ້ອີກ ເຂົ້າໃຈບໍ່? ນະ ຈົນຕາຍພຸ້ນ ມັນກໍຍັງບໍ່ໄດ້ເຊົາ ເຂົ້າໃຈບໍ່? ຫັ້ນແຫຼະ ເພິ່ນຈຶ່ງວ່າເອົາເຫດມາກ່ອນ ແລ້ວກໍເອົາຜົນ ເອົາຜົນມາກ່ອນ ແລ້ວນຳໄປສູ່ເຫດ. ເພິ່ນເອີ້ນວ່າທຸກນະເປັນຜົນ ສະມຸໄທນະເປັນເຫດ ເຂົ້າໃຈບໍ່? ນິໂລດນະເປັນຜົນ ຄືຄວາມດັບໄປແຫ່ງທຸກນະເປັນຜົນ ມັກນະເປັນເຫດ. ມັກຄືຫົນທາງເດ້ ຫົນທາງຊິໄປສູ່ຄວາມດັບທຸກ. ນັ້ນ ເຫັນບໍ່? ໃຫ້ຮູ້ຈັ່ງຊີ້ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ. ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມັກຂະຍັງປັດໂຕ ສິ້ນກຳສິ້ນເວນ. ເພິ່ນສອນຈັ່ງຊີ້ ໃຫ້ຮູ້ຈັ່ງຊີ້. ອັນນີ້ຂ້ອຍເວົ້າລວບລັດມາ ຄົນກໍມາຕິດ ຕິດໃນການນີ້ແຫຼະ ໃນການຍຸກສຸດທ້າຍ ຍຸກທານະຍຸກ ເຂົ້າໃຈບໍ່? ເວົ້າແຕ່ເລື່ອງທານ ເລື່ອງອີ່ຫຍັງຕ່າງໆ ຫຼູຫຼາຫັ້ນນີ້. ແຕ່ຊິມາຝຶກຕົນແທ້ໆ ຊິມາເອົາຈັ່ງຊີ້ພັດຍາກແທ້ເດບັດນີ້. ສ່ວນຫຼາຍກໍມີແຕ່ສ້າງຄອນເທັນກັນ ສຶກສາກໍສຶກສາເພື່ອຊິມາຖຽງກັນບາດນີ້ ເພື່ອຊິຍົກຕົນຂົ່ມທ່ານບາດນີ້. ນີ້ນະ ເອົາມັນມາຈັ່ງຊີ້ ມາຈັດການກັບກິເລດຂອງເຮົານີ້ ເຂົ້າໃຈບໍ່? ເລື່ອງການສຶກສາຫັ້ນ ມັນເປັນຈັ່ງໃດນີ້ ມັນພໍໃຈເກີດຂຶ້ນ ຄວາມພໍໃຈກໍຕັ້ງຢູ່ບໍ່ໄດ້ ມັນກໍດັບໄປ. ມັນບໍ່ພໍໃຈເກີດຂຶ້ນ ຄວາມບໍ່ພໍໃຈມັນກໍຕັ້ງຢູ່ບໍ່ໄດ້ ມັນກໍດັບໄປ. ໃຫ້ຮູ້ຈັ່ງຊີ້ ທຸກມັນຊິມີມາຈາກໃສ ຄັນຮູ້ຈັ່ງຊີ້ຫັ້ນນະ. ອັນນີ້ພໍໃຈເກີດຂຶ້ນ ກໍແລ່ນເຂົ້າໄປເປັນເຈົ້າຂອງຄວາມພໍໃຈບາດນີ້ ບໍ່ພໍໃຈເກີດຂຶ້ນ ກໍແລ່ນເຂົ້າໄປເປັນເຈົ້າຂອງມັນ ທັງໆທີ່ມັນບໍ່ໄດ້ມີອີ່ຫຍັງ. ເຂົ້າໃຈບໍ່? ຫັ້ນ ນີ້ຄືຍຸກນີ້ແຫຼະ ຍຸກສຸດທ້າຍ ເພິ່ນເອີ້ນວ່າທານະຍຸກ. ຄົນໃຫ້ທານເກັ່ງ ເກັ່ງອີ່ຫຼີໃດ໋ ໃຫ້ທານ ໂອ້ຍ ເປັນແຕ່ອີ່ຕົນພະເຮົາພັດເປັນບ້າກັນເບິດບາດນີ້ ເຫັນບໍ່? ຂ້າພະເລີຍບາດນີ້. ເຖົ້າກໍບໍ່ໄດ້ຢູ່ຊົມເຖົ້າເດ້ ກິເລດມັນບໍ່ໄດ້ເຖົ້ານຳເຈົ້າຈັກດີ້ ກໍຍອງເຈົ້າຢູ່ຕະຫຼອດ ເຂົ້າໃຈບໍ່? ນັ້ນ ເຫັນບໍ່? ເອົາ ກະອະນຸໂມທະນານຳຍາດໂຍມທີ່ໄດ້ທຳບຸນສັງຄະທານມື້ນີ້. ກະຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບພານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນ ໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນງານຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.